ສະບາຍດີພີ່ນ້ອງທຸກຜູ້ທຸກຄົນ ທີ່ໄດ້ມາພົບກັນອີກຄັ້ງໜຶ່ງໃນທຸກໆມັນເດ ທີ່ພວກເຮົາຈະໄດ້ສຶກສາພະວັດຈະນະຮ່ວມກັນ. ເຖິງຈັ່ງໃດກໍຕາມ, ພະຄຳຂອງພະເຈົ້ານີ້ເປັນພະຄຳອັນຊົງລິດ, ຊົງອຳນາດ ແລະ ຊົງສ້າງຊີວິດຂອງເຮົາຂຶ້ນໃໝ່ໄດ້. ຂອບຄຸນພະເຈົ້າ. ໃນມື້ນີ້ພວກເຮົາທຸກຄົນ, ທຸກທົ່ວໜ້າ, ທຸກບ້ານ, ທຸກເມືອງ, ທຸກລັດ, ທຸກມຸມໂລກ ຈະໄດ້ຟັງພະຄຳຂອງພະເຈົ້າ, ຈະໄດ້ສຶກສາຮຽນຮູ້ນຳກັນ ໃນລາຍການເລື່ອງລາວຂ່າວປະເສີດ, ພະເຈົ້າຊົງຮັກໂລກ. ພີ່ນ້ອງ, ພະເຈົ້າຮັກພີ່ນ້ອງຫຼາຍທີ່ສຸດ ຈົນໄດ້ສົ່ງພະບຸດອົງດຽວຂອງພະອົງລົງມາຕາຍແທນບາບ ພີ່ນ້ອງພວກເຮົາທຸກຄົນໃນໂລກນີ້. ສະນັ້ນເຮົາຈຶ່ງຮຽນຮູ້ເຖິງຊີວິດຂອງເພິ່ນ ແລະ ຮຽນຮູ້ວ່າພະເຢຊູເປັນຜູ້ໃດ, ມາຫາເຮົາເພື່ອອັນໃດເນາະ. ສະນັ້ນເຮົາຕ້ອງໄດ້ຮູ້ຈັກເພິ່ນ. ຖ້າເຮົາບໍ່ຮູ້ຈັກເພິ່ນຢ່າງເລິກເຊິ່ງ, ເຮົາຈະຮູ້ເພິ່ນພຽງເຜີນໆ ແລະ ເຮົາຈະເຮັດໄປຕາມໃຈຂອງເຮົາ ແລະ ເຮົາຈະໄດ້ຢູ່ນອກເຂດອັນຄຸ້ມຄອງຂອງເພິ່ນ. ສະນັ້ນ ຜູ້ຂ້າເປັນຫ່ວງພີ່ນ້ອງ ແລະ ມີຄວາມຮັກກັບພີ່ນ້ອງທຸກຜູ້ທຸກຄົນ ຈຶ່ງຈັດລາຍການນີ້ຂຶ້ນມາເພື່ອຮຽກຮ້ອງພີ່ນ້ອງໃຫ້ເຂົ້າມາເພິ່ງໃນຮົ່ມພະຄຸນຂອງອົງພະເຢຊູຄຣິດເຈົ້າ ແລະ ພີ່ນ້ອງຈະໄດ້ປອດໄພທຸກສິ່ງທຸກຢ່າງຢູ່ໃນໂລກນີ້. ຂໍການຊົງນຳຈາກພະເຈົ້າກ່ອນເນາະ. ກ່ອນເຮົາຊິເຂົ້າບົດຮຽນທີໜຶ່ງ, ເຮົາຈະໄດ້ອະທິຖານຮ່ວມກັນພີ່ນ້ອງ. ຕຽມຈິດຕຽມໃຈນຳກັນເນາະ. ຂ້າແດ່ພະລາຊະບິດາເຈົ້າ ອົງເປັນພະເຈົ້າຂອງພວກໝູ່ຂ້ານ້ອຍທັງຫຼາຍ, ຂໍພະເດດພະຄຸນພະອົງ ທີ່ພະອົງໄດ້ຊົງໂຜດນຳພາພວກໝູ່ຂ້ານ້ອຍໄດ້ເຂົ້າມາສຶກສາພະວັດຈະນະຂອງພະອົງ, ເລື່ອງລາວຂອງພະອົງ. ໂອ້ ພະບິດາເຈົ້າ, ອົງທີ່ເປັນພະເຈົ້າອົງສູງສຸດ, ອົງທີ່ເປັນພະເຈົ້າອົງຊົງລິດທະນຸພາບອຳນາດເໜືອທຸກສິ່ງທຸກຢ່າງ, ເພາະວ່າພະອົງຊົງເປັນຜູ້ສ້າງພວກລູກຂຶ້ນມາ. ຂໍພະອົງຊົງໂຜດຫຼຽວມອງຊີວິດຂອງພວກລູກແຕ່ລະຄູ່ລະຄົນ ໃນເບິ່ງລາຍການເລື່ອງລາວຂ່າວປະເສີດຂອງພະອົງ. ພະອົງຊົງຮັກພວກພີ່ນ້ອງ ພວກໝູ່ຂ້ານ້ອຍທຸກຄົນໃນຊົ່ວໂມງນີ້ ໃນຍາມນີ້ ແລະ ພະອົງຈະກ່າວກັບພີ່ນ້ອງພວກໝູ່ຂ້ານ້ອຍ ແລະ ຂໍໃຫ້ພະອົງຊົງເປັນຄູບອກຄູສອນພວກໝູ່ຂ້ານ້ອຍທຸກຄົນຢູ່ໃນລາຍການນີ້. ຂໍໃຫ້ພະອົງຊົງໂຜດຊົງເຈີມພີ່ນ້ອງພວກໝູ່ຂ້ານ້ອຍທຸກຄົນໄດ້ຮັບພະພອນ, ໄດ້ຍິນພະສຸລະສຽງຂອງພະອົງ, ໄດ້ປ່ຽນຊີວິດຈິດໃຈ. ຜູ້ຍັງຢູ່ເຫີນຫ່າງຈາກພະອົງ ກໍຂໍໃຫ້ເຂົາເຈົ້າໄດ້ຫຍັບເຂົ້າມາຫາພະອົງ. ຜູ້ທີ່ຢູ່ໃກ້ພະອົງ ກໍຂໍພະອົງຊົງເພີ່ມພູນສະຕິປັນຍາ, ເຫື່ອແຮງ ແລະ ສຸຂະພາບເຂັ້ມແຂງໃຫ້ແກ່ເພິ່ນ, ໃຫ້ເພິ່ນຢູ່ໃນຄວາມປອດໄພທຸກສິ່ງທຸກຢ່າງ. ຂໍໃຫ້ເພິ່ນຢູ່ໃນຮົ່ມພະຄຸນຂອງພະອົງຕະຫຼອດໄປ, ຢູ່ໃນສາຍພະເນດຂອງພະອົງຕະຫຼອດໄປ. ພະຄຳພະອົງຈະຊີ້ແຈງໃນມື້ນີ້, ກໍຂໍໃຫ້ພະອົງຊົງວ່າກ່າວທຸກຜູ້ທຸກຄົນ ເຂົ້າໄປຢູ່ໃນຫົວຈິດຫົວໃຈພີ່ນ້ອງພວກໝູ່ຂ້ານ້ອຍທຸກຄົນ ແລະ ເຄື່ອນໄຫວໃນຊີວິດຂອງພີ່ນ້ອງພວກໝູ່ຂ້ານ້ອຍທຸກຄົນ ໃຫ້ໄດ້ຮັບພະພອນ, ໄດ້ເປີດ ໄດ້ຍິນ ໄດ້ກ່າວກັບພະອົງ, ກິນເຂົ້າຮ່ວມພາ, ກິນປາຮ່ວມຖ້ວຍກັບພະອົງໃນມື້ນີ້. ລູກຂໍພະອົງຊົງໂຜດນຳພາ ແລະ ເຈີມລູກ, ໃສ່ປາກໃສ່ຄວາມລູກໃນການວ່າກ່າວພະຄຳຂອງພະອົງໃນມື້ນີ້. ຂໍໃຫ້ລູກເປັນກະບອກສຽງແກ່ພະອົງ. ຂໍໃຫ້ປາກຂອງລູກນີ້ເປັນປາກຂອງພະອົງທີ່ວ່າກ່າວກັບພີ່ນ້ອງ ແລະ ເປັນໄມໂຄຣໂຟນຂອງພະອົງ. ແຄ່ເທົ່ານັ້ນ, ລູກຂໍຢູ່ໃຕ້ພະບາດຂອງພະອົງ, ຂໍຮັບຄຳບັນຊາມາຈາກພະອົງທຸກສິ່ງຢ່າງ. ລູກຂໍມາໃນພະລາຊະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ, ເອເມນ. ຂອບຄຸນພະເຈົ້າ. ມື້ນີ້ພະເຈົ້າ ພະເຢຊູຄຣິດ ຜູ້ເພິ່ນສະເດັດລົງມາໄດ້ 2000 ກວ່າປີ, ດຽວນີ້ 2016 ເນາະ, ໄດ້ຜ່ານມາແລ້ວ. ປີໜ້າຈະເປັນ 2017 ເພິ່ນໄດ້ລົງມາໄຖ່ບາບຂອງເຮົາໝົດສິ້ນແລ້ວ. ບາງຄົນຍັງບໍ່ຮູ້ຈັກເພິ່ນ ວ່າເພິ່ນນັ້ນເປັນຜູ້ໃດ, ວ່າເພິ່ນມາເພື່ອອັນໃດ, ຍັງບໍ່ຮູ້ວ່າເພິ່ນນັ້ນ ບາງຄົນກໍເຂົ້າໃຈຜິດຫຼາຍສິ່ງຫຼາຍຢ່າງກ່ຽວກັບເພິ່ນເນາະ. ໃນບົດຮຽນທີໜຶ່ງນີ້ເນາະ, ເຮົາຈະຮຽນເລື່ອງພະເຢຊູໂດຍຕົງເນາະ ວ່າ ພະເຢຊູເປັນຜູ້ໃດ? ເປັນຜູ້ໃດ? ແລະ ພະເຈົ້າຊິກ່າວກັບພີ່ນ້ອງ ແລະ ພະເຈົ້າຊິບອກພີ່ນ້ອງວ່າເພິ່ນເປັນຜູ້ໃດເນາະ. ເຫັນບໍ່? ໃນເວລາ ໃນຄັ້ງໜຶ່ງເນາະ ຕອນເພິ່ນຍັງຢູ່ໃນໂລກນີ້ ພະເຢຊູໄດ້ກ່າວ ແລະ ໄດ້ເຮັດ ພະເຢຊູເອງໄດ້ຊົງກ່າວກັບອັກຄະສາວົກຂອງເພິ່ນ ພີ່ນ້ອງເນາະ. ໃນຄັ້ງໜຶ່ງ ຕອນເພິ່ນຍັງລົງມາແຕ່ 2000 ເນາະ ແຕ່ອັນນ່າ ປີໜຶ່ງ ອັນນ່າ ແປວ່າບໍ່ມີພັນເລີຍນະ ຕັ້ງຕົ້ນລະໜຶ່ງຂຶ້ນໄປໂລດນະ. ພະເຢຊູເພິ່ນ ນັ້ນລະ ເພິ່ນໄດ້ກ່າວກັບສາວົກຂອງເພິ່ນເນາະ ຢູ່ໃນມັດທາຍບົດ 16 ຂໍ້ 13 ຫາ 16 ໄດ້ກ່າວໄວ້ວ່າເນາະ ພະເຢຊູຖາມເນາະ ຖາມວ່າ ຄົນທັງຫຼາຍເວົ້າກັນວ່າບຸດມະນຸດເປັນຜູ້ໃດ? ເຫັນບໍ່? ພະເຢຊູກ່າວກັບສາວົກວ່າ ຄົນທັງຫຼາຍເຂົາໄດ້ສາກັນ ເຂົາໄດ້ເວົ້າກັນວ່າ ອັນບຸດມະນຸດນັ້ນເປັນຜູ້ໃດເນາະ. ບຸດມະນຸດນັ້ນກໍຄືອົງພະເຢຊູ ພີ່ນ້ອງເນາະ. ເພິ່ນມາໃນສະພາບມະນຸດເນາະ ມັນມາໃນສະພາບມະນຸດ. ບັດນັ້ນ ເຂົາທູນເນາະ ສາວົກທູນຕໍ່ພະເຢຊູວ່າ ເຂົາທູນຕອບວ່າ ລາງຄົນກໍຕອບວ່າເປັນໂຢຮັນບັບຕິສໂຕ. ບາງຄົນກໍເຂົ້າໃຈຜິດວ່າເປັນສາດສະດາຈານ ຖືວ່າໂຢຮັນບັບຕິສໂຕທີ່ມາກ່ອນເພິ່ນ ອັນນ່າ ມາກ່ອນເພິ່ນ ມາປະກາດເບີກທາງເພິ່ນຫັ້ນ ອັນນັ້ນ ແຄ່ 6 ເດືອນເທົ່ານັ້ນ ແຄ່ 6 ເດືອນເທົ່ານັ້ນ ແລ້ວເພິ່ນກໍມາເນາະ. ອັນນັ້ນວ່າບັບຕິສໂຕເປັນຍາດພີ່ນ້ອງເພິ່ນເນາະ ເປັນຍາດພີ່ນ້ອງຂອງເພິ່ນ ແລະ ຄົນອື່ນກໍວ່າເປັນເອລີຢາ. ຜູ້ລາງຄົນກໍເຂົ້າໃຈວ່າເປັນຜູ້ປະກາດພະຄຳສະໄໝພະຄຳພີເດີມນັ້ນ ເປັນເອລີຢາ ຜູ້ທີ່ເພິ່ນສະເດັດຂຶ້ນສະຫວັນ ໂດຍທີ່ມີລົດເພີງມ້າໄຟມາຮັບເອົາເພິ່ນໄປ ເອົາຂຶ້ນໄປທັງເປັນເລີຍ ໂດຍທີ່ເພິ່ນບໍ່ໄດ້ຕາຍນະ ບໍ່ໄດ້ເຈັບ ບໍ່ໄດ້ປ່ວຍ ບໍ່ໄດ້ເຖົ້າ. ສະນັ້ນແຫຼະ ການທີ່ເຮົາຢູ່ຕິດສະໜິດກັບພະເຈົ້າ ເອົາຈິງເອົາຈັງນີ້ ພະເຈົ້າຈະມາຮັບເອົາເຮົາໄປທັງເປັນ ກໍອາດຈະເປັນໄດ້ ຖ້າເຮົາເຮັດຈິງເຮັດຈັງ ເໝືອນກັນກັບເອລີຢາເນາະ ເອລີຢາ. ສະນັ້ນລະ ແຕ່ບາດນີ້ເພິ່ນກໍຕອບວ່າ ສາວົກກໍຕອບວ່າ ແຕ່ຄົນອື່ນວ່າເປັນເຢເຮຢາ ຜູ້ລາງຄົນກໍວ່າເປັນເຢເຮຢາເນາະ ໄດ້ເປັນ ຊາກັນໄປ ຫຼືເປັນຜູ້ໜຶ່ງໃນພວກຜູ້ປະກາດພະທຳ ຫຼືວ່າເປັນຜູ້ໜຶ່ງໃນພວກຜູ້ປະກາດພະທຳ ທີ່ວ່າ ອັນນ່າ ຕາຍແລ້ວຂຶ້ນແລ້ວ ແລ້ວລົງມາປະກາດອີກຫັ້ນນະ. ເຂົາເຂົ້າໃຈຜິດແບບມະນຸດທຳມະດາເນາະ ແບບມະນຸດວ່າ ໂອ້ ວຽນວ່າຍຕາຍເກີດ ແບບນັ້ນນະ. ເພາະວ່າຊີວິດຂອງມະນຸດຂອງເຮົານີ້ ຈະຕາຍເທື່ອດຽວເທົ່ານັ້ນ ຈະບໍ່ໄດ້ເກີດອີກເນາະ. ຖ້າເກີດກໍແມ່ນເກີດໃນສະຫວັນ ຜູ້ໃດເຊື່ອໃນອົງພະເຢຊູເນາະ. ແລະຖ້າຜູ້ອັນບໍ່ໄດ້ໄປເກີດໃນສະຫວັນ ກໍໄປເກີດຢູ່ໃນນະລົກ ເບິດເທົ່ານັ້ນພີ່ນ້ອງ. ບໍ່ໄດ້ມາວຽນວ່າຍຕາຍເກີດເປັນມະນຸດມະນາຄືເກົ່າອີກ. ເພາະວ່າເຂົາເຈົ້າບໍ່ຮູ້ ເຂົາເຈົ້າເຂົ້າຕວງໄປ ອັນນ່າ ສຳປິສຳປົນກັນໄປ. ສະນັ້ນລະ ຄວາມຄິດຂອງມະນຸດນີ້ ບໍ່ຄືຄວາມຄິດຂອງພະເຈົ້າເນາະ. ຄວາມຄິດຂອງພະເຈົ້ານັ້ນ ເພິ່ນເປັນຄວາມຄິດອັນທີ່ສູງ ແລະ ເໜືອເຮົາອີກເນາະ. ແລະ ສະນັ້ນລະ ເຮົາບໍ່ພຽງແຕ່ເປັນອັນລະ low class ເນາະ ເພິ່ນລະເໜືອສູງສຸດ. ສະນັ້ນລະ ເຮົາຈະປຽບທຽບຄວາມຄິດມະນຸດ ທຽບເທົ່າກັບຄວາມຄິດພະເຈົ້າບໍ່ໄດ້ພີ່ນ້ອງ. ສະນັ້ນເຮົາຈະເຂົ້າໃຈເນາະ ກ່າວໄປເລີຍ ອັນນ່າ ສຳມະປິລະເວົ້າໄປ ທຸກຢ່າງທີ່ຄວາມຄິດຂອງມະນຸດເວົ້າເນາະ. ແລ້ວພະອົງຊົງຖາມເຂົາອີກວ່າເນາະ ພະເຢຊູຖາມເຂົາ ຖາມພວກສາວົກອີກວ່າ ແລ້ວພວກທ່ານເດ ແລ້ວພວກທ່ານເດ ພວກເຈົ້າຊິຄິດວ່າເຮົານີ້ແມ່ນຜູ້ໃດເນາະ ວ່າເປັນຜູ້ໃດ ເພິ່ນວ່າ ພວກທ່ານເດວ່າເຮົານີ້ເປັນຜູ້ໃດເນາະ. ຊີໂມນເນາະ ຊີໂມນຄືກັນກັບອັນນ່າ ເປໂຕ ຜູ້ທີ່ຫາປາ ທີ່ພະເຢຊູເອີ້ນເພິ່ນມາເປັນສາວົກຫັ້ນເນາະ. ນັ້ນ ເປໂຕຕອບວ່າ ທ່ານເປັນພະຄຣິດ ພະບຸດຂອງພະເຈົ້າຜູ້ຊົງພະຊົນຢູ່. ເຫັນບໍ່? ພະວິນຍານບໍລິສຸດ ພະເຈົ້າໄດ້ອ້າປາກເປໂຕຂຶ້ນມາເວົ້າ ຢ່າເວົ້າເລື່ອງນີ້ຢ່າງຖືກຕ້ອງ, ບໍ່ແມ່ນມະນຸດເວົ້າ, ເພິ່ນບອກວ່າເນາະ. ເຮົາຈະອ່ານນຳກັນຕໍ່ໄປ. ເພາະວ່າທຸກສິ່ງຢ່າງທີ່ເວົ້າຖືກຕ້ອງຕາມນ້ຳພະໄທຂອງເພິ່ນນັ້ນ, ພະເຈົ້າຕ້ອງຮູ້ວ່າມະນຸດຈະເອີ່ຍຄຳເຮົານີ້ອອກມານີ້ ຈະບໍ່ໄດ້ຕາມມາດຕະຖານ ຖ້າເຮົາບໍ່ພາເວົ້າ, ຖ້າເຮົາບໍ່ພາວ່າ, ຖ້າເຮົາບໍ່ບອກເຈົ້າເວົ້າ, ເຈົ້າຈະເວົ້າບໍ່ຖືກ, ເຈົ້າຈະເວົ້າບໍ່ເປັນ, ເຈົ້າຊິຄິດຕາມນິໄສມະນຸດທຳມະດາໄປຊື່ໆເນາະ, ຜິດໆພາດໆ, ບໍ່ຖືກເປົ້າຂອງອົງພະເຢຊູ ພະເຈົ້າອົງສູງສຸດຂອງພວກເຮົາພີ່ນ້ອງເນາະ. ສະນັ້ນລະ ພະເຢຊູໄດ້ກ່າວກັບເປໂຕວ່າອີກເນາະ, ພະເຢຊູເພິ່ນກ່າວຕໍ່ໄປອີກວ່າ ຊີໂມນ ບາລາໂຍນາເອີຍ, ຊີໂມນ ບາລາໂຍນາເອີຍ, ທ່ານກໍເປັນສຸກ ເພາະວ່າບໍ່ແມ່ນມະນຸດທີ່ໄດ້ສະແດງຄຳນີ້ແກ່ທ່ານ, ແຕ່ແມ່ນພະບິດາຂອງເຮົາຜູ້ຊົງສະຖິດໃນສະຫວັນຊົງໃຫ້ຊາບ ໃຫ້ຮູ້. ເຫັນບໍ່? ອັນນີ້ບໍ່ແມ່ນເຈົ້າເວົ້າ, ພະເຢຊູວ່າ ແມ່ນພະບິດາຂອງເຮົາເນາະ ທີ່ຊົງປະທານຄວາມເວົ້າໃຫ້ແກ່ເຈົ້າຮູ້ເລື່ອງນີ້. ເຫັນບໍ່? ພະເຢຊູຕອບ, ເພາະວ່າພະເຢຊູເປັນພະເຈົ້າ ແລະ ພະເຢຊູຮູ້ວ່າມະນຸດນີ້ເວົ້າແນວໃດກໍບໍ່ຖືກດອກ, ກໍແມ່ນແທ້ເນາະ. ສະນັ້ນຜູ້ທີ່ເວົ້າຖືກນັ້ນແມ່ນພະເຈົ້າໃຫ້ເວົ້າ, ມັນຈັ່ງຖືກຕ້ອງ. ຖ້າພະເຈົ້າບໍ່ໃຫ້ເວົ້າ ເຮົາກໍເວົ້າໄປສຳມະປິສຳມະພັນໄປເນາະ. ສະນັ້ນເຮົາທຸກສິ່ງຢ່າງ ເຮົາຈະກ່າວຈະເວົ້າສິ່ງໃດ ເຮົາຕ້ອງອະທິຖານ ຂໍການຊົງນຳ, ຂໍໃຫ້ເພິ່ນເປັນຜູ້ເຜີຍພະວັດຈະນະຂອງເພິ່ນເອງ. ພະຄຳທຸກຂໍ້ທຸກຕອນນີ້ບໍ່ແມ່ນຂອງເຮົາ, ແມ່ນຂອງພະເຈົ້າ. ເຮົາຈະກ່າວຈະເວົ້າໄປສຳປິສຳພັນຕາມໃຈເຮົາບໍ່ໄດ້. ສະນັ້ນເຮົາຈົ່ງຂໍໃຫ້ເພິ່ນເປັນຜູ້ກ່າວກັບເຮົາ. ຄືຜູ້ຂ້ານີ້ກໍຂໍຄືກັນ. ບໍ່ແມ່ນຜູ້ຂ້ານີ້ ຜູ້ມາເວົ້ານີ້ຊິເປັນຜູ້ເກັ່ງຜູ້ດີກວ່າພີ່ນ້ອງ. ບໍ່ແມ່ນດອກ, ບໍ່ແມ່ນ. ຜູ້ຂ້າກໍເປັນຜູ້ຕ່ຳຕ້ອຍທີ່ສຸດເຊັ່ນດຽວກັນ ໃນສາຍພະເນດຂອງພະເຈົ້າ. ແຕ່ພະເຈົ້າເພິ່ນເລືອກມາ ມາຕັ້ງ ມາເປັນກະບອກສຽງແກ່ເພິ່ນ, ມາເປັນໄມໂຄຣໂຟນເພິ່ນຊື່ໆເນາະ. ຖ້າເພິ່ນບໍ່ເອົາມາໃຊ້ ໄມໂຄຣໂຟນນັ້ນກໍຕັ້ງຢູ່ຊື່ໆ, ຈະເຮັດຫຍັງບໍ່ໄດ້, ຈະເປີດສຽງກໍບໍ່ໄດ້, ຈະບໍ່ດັງບໍ່ຫຍັງໝົດເນາະ. ເພາະວ່າເຮົານັ້ນ ເຮົາຈະເພິ່ງຕົນເອງບໍ່ໄດ້, ເຮົາຕ້ອງເພິ່ງອົງພະເຢຊູຄຣິດເນາະ. ເພິ່ນມາເພື່ອອັນໃດໃນຊີວິດຂອງເຮົາ ພີ່ນ້ອງເນາະ? ເຫັນບໍ່? ເພິ່ນກໍຍັງກ່າວເນາະ, ພະເຢຊູ ພະອົງຊົງເປັນພະເຈົ້າ. ພະເຢຊູນັ້ນແຫຼະ ພະອົງຊົງເປັນພະເຈົ້າ, ຊົງສ້າງເຮົາ, ສ້າງທຸກຢ່າງ, ສ້າງເຮົານີ້ສ້າງທຸກຢ່າງ. ບໍ່ແມ່ນສ້າງແຕ່ປາກ, ຕາເພິ່ນກໍສ້າງ, ຫູເພິ່ນກໍສ້າງ, ດັງເພິ່ນກໍສ້າງ, ໜ້າຕາທີ່ພີ່ນ້ອງສວຍສົດງົດງາມ ນັ້ນກໍແມ່ນພະອົງເປັນຜູ້ຊົງສ້າງເນາະ. ໃຫ້ເຮົາເຂົ້າໃຈ ທຸກສ່ວນໃນຮ່າງກາຍນີ້ບໍ່ແມ່ນຂອງເຮົາ, ໃຫ້ເປັນຂອງພະເຈົ້າ. ສິ່ງໃດທີ່ເຮົາເສຍຫາຍໄປ ຂໍໃຫ້ເພິ່ນເພີ່ມເຕີມໃຫ້ແກ່ເຮົາ, ໃຫ້ເຮົາໄດ້ເປັນສ່ວນກັບພະເຈົ້າ ຈັ່ງຊັ້ນເນາະ. ເພາະວ່າເພິ່ນສ້າງເຮົາເດ້. ເທື່ອວ່າອັນໃດມັນບໍ່ປົກກະຕິ ກໍວ່າ ໂອ້ຍ ພໍ່ເອີຍ, ຂໍພະອົງຊົງໂຜດເພີ່ມເຕີມອັນນີ້ໃຫ້ຂ້ານ້ອຍແດ່, ຂ້ານ້ອຍຂາດຮ່າງກາຍຂອງຂ້ານ້ອຍນີ້. ແມ່ນພະອົງເປັນຜູ້ຊົງສ້າງ, ເສັ້ນເອັນທຸກເສັ້ນກໍແມ່ນພະອົງເປັນຜູ້ຊົງຕິດຕໍ່ຂ້ານ້ອຍຢູ່ໃນທ້ອງແມ່ຂອງຂ້ານ້ອຍ. ຖ້າພະອົງບໍ່ຕິດຕໍ່ຂ້ານ້ອຍຢູ່ໃນທ້ອງແມ່ຂອງຂ້ານ້ອຍແລ້ວ, ຂ້ານ້ອຍຈະບໍ່ເປັນຮູບຮ່າງອັນສວຍສົດງົດງາມ ເໝືອນກັບພະອົງເນາະ, ເໝືອນກັບພະອົງພະເຢຊູຫັ້ນແຫຼະ. ສະນັ້ນແຫຼະ ເຮົາຕ້ອງຮຽນຮູ້ ແລະ ເຂົ້າໃຈໃນຄວາມໂປດປານຂອງເພິ່ນ, ໃນຄວາມຮັກຂອງເພິ່ນ. ຖ້າເຮົາບໍ່ຮຽນຮູ້ ບໍ່ເຂົ້າໃຈໃນຄວາມໂປດປານຂອງເພິ່ນ, ຄວາມຮັກຂອງເພິ່ນແລ້ວ, ເຮົາຈະເຂົ້າໃຈຜິດຫຼາຍສິ່ງຫຼາຍຢ່າງ ເນາະ ເພາະວ່າເພິ່ນສ້າງເຮົາມານັ້ນ ອຸດົມສົມບູນໄວ້ເບິດແລ້ວເນາະ. ແຕ່ມານຊາຕານນັ້ນ ມັນໄດ້ດຶງເອົາສ່ວນໃດສ່ວນໜຶ່ງອອກຈາກຮ່າງ ອອກຈາກເຮົາ ບໍ່ໃຫ້ອຸດົມສົມບູນ. ສະນັ້ນເຮົາຈົ່ງເຂົ້າໃຈວ່າ ສິ່ງໃດເຮົາຂາດ ເຮົາຂໍ ຂໍກັບເພິ່ນໂລດ ພີ່ນ້ອງ ຂໍດ້ວຍຄວາມເຊື່ອ. ຖ້າເຮົາຂໍດ້ວຍຄວາມເຊື່ອ ແລະ ໄວ້ວາງໃຈ ເພິ່ນຈະຕໍ່ໃຫ້ເຮົາ. ເສັ້ນເອັນມັນຂາດຕົວໃດ ເພິ່ນກໍຊິເອົາອັນນະ ໄຟຂອງພະອົງນີ້ເຜົາມັນ ແລ້ວກໍສ້າງແຊວໃໝ່ຂຶ້ນມາ. ອັນນັ້ນ ເຮົາຈຶ່ງເຂົ້າໃຈວ່າພະເຈົ້າຈະເຜົາໄໝ້ສິ່ງທີ່ບໍ່ດີອອກ ແຕ່ເພິ່ນຊິເອົາສິ່ງໃໝ່ຂຶ້ນມາໃຫ້ເຮົາ. ສະນັ້ນ ອັນນີ້ແມ່ນພະເຈົ້າຜູ້ຊົງລິດ ບໍ່ມີມະນຸດຄົນໃດຈະເຮັດໄດ້. ຖ້າມະນຸດຄົນໃດນີ້ ທີ່ວ່ານະ ເພິ່ງມະນຸດຢູ່ ເພິ່ນຈະບໍ່ເຮັດລິດອຳນາດສິ່ງໃດໝົດກັບຜູ້ນັ້ນ ຈົນຈະໄປຫາມະນຸດນັ້ນເບິດເມືອກສາກ່ອນ ມະນຸດເຮັດບໍ່ໄດ້ສາກ່ອນ ຫຼືວ່າເປັນອັດຕະຄັດ ເງິນຄຳບໍ່ມີ ທຸກຈົນ ໄປຫາໝໍບໍ່ໄດ້ ອັນນັ້ນເພິ່ນຈະເຮັດລິດອຳນາດກັບຜູ້ນັ້ນ ເພື່ອວ່າໃຫ້ເຂົາຮູ້ວ່າເຮົານີ້ເປັນພະເຈົ້າ ແລະ ເຈົ້ານີ້ມາຈາກເຮົາ. ຖ້າເຮົາໄປເພິ່ງມະນຸດ ເພິ່ນຈະບໍ່ ອັນນະ ໃຊ້ລິດອຳນາດເພິ່ນປົວ. ແຕ່ບາງຄັ້ງເພິ່ນກະໃຊ້ ຖ້າເຈົ້າເຊື່ອຫຼາຍ ເຈົ້າເປັນລູກເພິ່ນອີ່ຫຼີ ເພິ່ນກະໃຫ້ເຈົ້າດີນຳຢາ ເພິ່ນກະໃຫ້ຢາເຈົ້າກິນນີ້ດີ ແລ້ວເພິ່ນກະເອົາມືດັອກເຕີຫັ້ນມາປິ່ນມາປົວ ແລ້ວເພິ່ນກະໃຫ້ສະຕິປັນຍາດັອກເຕີຫັ້ນເປັນຜູ້ເບິ່ງເຮົາ ແຍງເຮົາ. ຖ້າເຮົາເປັນລູກເພິ່ນອີ່ຫຼີ ຍັງບໍ່ໄວ້ວາງໃຈໃນພະເຈົ້າເຕັມຮ້ອຍເຕັມສ່ວນນັ້ນ ເພິ່ນຈະບໍ່ສະແດງລິດອຳນາດອັນຍິ່ງໃຫຍ່ໃຫ້ແກ່ພີ່ນ້ອງ. ອັນນີ້ໃຫ້ພີ່ນ້ອງເຂົ້າໃຈ. ຢ່າສູ່ວ່າພະເຢຊູ ຢ່າສູ່ວ່າພະເຈົ້າອົງນີ້ນີ້ປະປ່ອຍເຮົາ. ບໍ່ ເພິ່ນບໍ່ປະປ່ອຍ. ເພິ່ນຮັກເຮົາສະເໝີຕົ້ນສະເໝີປາຍ. ເພິ່ນຮັກເຮົາຕອນທີ່ເພິ່ນຍັງບໍ່ທັນໄດ້ສ້າງ. ເພິ່ນຮັກເຮົາຕອນເຮົາຍັງບໍ່ໄດ້ເປັນຮູບຮ່າງຄົນ ເພິ່ນກໍຮັກເຮົາໄວ້ແລ້ວ. ເພິ່ນຮູ້ວ່າມະນຸດນີ້ຊິເປັນຂອງເພິ່ນ, ວ່າມະນຸດນີ້ເຮົາສ້າງມານີ້ເພື່ອເປັນແສງສະທ້ອນ, ເປັນສະຫງ່າລາສີໃຫ້ແກ່ພະເຈົ້າເນາະ. ອັນນີ້ແມ່ນພະເຈົ້າ ເພິ່ນລະວາງໂຄງການ, ວາງແຜນທຸກຢ່າງກ່ອນເຮົາຊິເກີດ. ເພິ່ນກໍຮູ້ເຮົາກ່ອນແລ້ວວ່າເຮົາຊິເປັນແນວໃດ. ອັນນີ້ຈັ່ງແມ່ນເປັນພະເຈົ້າເນາະ, ເປັນຜູ້ສ້າງເຮົາ, ເປັນຜູ້ໃຫ້ຊີວິດເຮົາ, ໃຫ້ທຸກສິ່ງຢ່າງແກ່ເຮົາ. ເຮົາໄດ້ໄປຫຼົງກົນຂອງພວກຜີ ພວກມານ ພວກຊາຕານ. ມັນໄດ້ມາລໍ້ມາລວງ ມາຍາດມາແຍ່ງເອົາສິ່ງທີ່ພະອົງຊົງໃຫ້ເຮົານັ້ນອອກໄປຈາກເຮົາ ແລະກໍມັດຈິດວິນຍານເຮົາໄວ້ໃຫ້ເປັນທາດຂອງມັນ. ອັນນັ້ນແຫຼະ ພະເຢຊູ ພະເຈົ້າອົງສູງສຸດນັ້ນລົງມາ ເພາະວ່າມະນຸດຊ່ວຍຕົນເອງບໍ່ໄດ້ແລ້ວ. ເຮົາຈະມາຮຽນເລື່ອງເພິ່ນ ເພື່ອເຮົາຈະເຂົ້າໃຈເລິກເຂົ້າໄປອີກເນາະ. ເລິກເຂົ້າໄປອີກແມ່ນບໍ່? ໃນເວລາຊົງສ້າງເນາະ ພຽງແຕ່ 5 ວັນເທົ່ານັ້ນ ເພິ່ນສ້າງສັບພະສິ່ງທັງຫຼາຍໃນໂລກນີ້ພຽງ 5 ວັນ. ສ້າງນົກ ສ້າງໜູ ສ້າງຟ້າ ສ້າງທຸກຢ່າງ ຕົ້ນໄມ້ຕົ້ນຕອກ ແມ່ນ້ຳລຳທານ ເພິ່ນສ້າງໄວ້ເບິດແລ້ວ 6 ມື້. ແລ້ວເພິ່ນກໍ ມື້ທີ 6 ເພິ່ນໄດ້ສ້າງຫຍັງເນາະ? ເພິ່ນໄດ້ສ້າງຫຍັງ? ວັນຖ້ວນຫົກ ພະອົງໄດ້ຊົງສ້າງມະນຸດ ເຫັນບໍ່? ເພິ່ນສ້າງມະນຸດສຸດທ້າຍ. ເພື່ອຫຍັງເພິ່ນຈັ່ງສ້າງມະນຸດເຮົາສຸດທ້າຍ? ເພື່ອເຮົາຈະໄດ້ຖວາຍກຽດແກ່ເພິ່ນ, ເພື່ອເຮົາຈະໄດ້ຍ້ອງຍໍເພິ່ນ, ເພື່ອເຮົາຈະໄດ້ຮູ້ວ່າເພິ່ນເປັນພໍ່ຂອງເຮົາ, ເປັນຜູ້ສ້າງເຮົາ. ແຕ່ມະນຸດເຮົາຫຼົງລືມ, ຫ່າງເຫີນ, ບໍ່ຢູ່ໃກ້ພະເຈົ້າໄດ້ ຍ້ອນວ່າເຮົາໄປຖືກຫຼອກເນາະ, ໄປຖືກຫຼອກ, ໄປຫຼົງຄາລົມຂອງອັນນະ ມານຊາຕານ, ມັນຫຼໍ່ລວງເນາະ ແລະມັນໄດ້ເອົາສິດທີ່ພະເຈົ້າຊົງໃຫ້ເຮົານັ້ນໄປຄອບຄອງ. ເຫັນບໍ່? ມັນຈັ່ງເປັນເຈົ້າໂລກເນາະ, ວິນຍານຊົ່ວນັ້ນເປັນເຈົ້າໂລກ ເພາະວ່າໂລກນີ້ພະເຈົ້າມອບສິດໃຫ້ແກ່ມະນຸດ ແຕ່ມະນຸດໄປຫຼົງກົນເລີຍໄປມອບໃຫ້ມັນໝົດ. ສະນັ້ນລະ ເຮົາຊ່ວຍຕົນເອງບໍ່ໄດ້ ເຮົາຈຶ່ງບໍ່ມີຫຍັງໝົດ ເຮົາເປືອຍກາຍຢູ່ເນາະ. ສະນັ້ນລະ ພະເຈົ້າຈຶ່ງລົງມາຊ່ວຍເຮົາເນາະ ຊ່ວຍເຮົາ. ຄຳວ່າເປືອຍກາຍໃນທີ່ນີ້ໝາຍເຖິງ ໂອ້ຍ ຄັນວ່າເປືອຍກາຍ ຂ້ອຍຍັງມີເສື້ອນຸ່ງເດ້. ບໍ່ ຄຳວ່າເປືອຍກາຍໃນທີ່ນີ້ nothing ເຮົາບໍ່ມີຫຍັງ ມານມັນເອົາໄປເບິດແລ້ວ ຄືພະພອນ ທຸກຢ່າງ ພະພອນໃນສຸຂະພາບຮ່າງກາຍຂອງເຮົາ ພະພອນໃນດ້ານການຂາດເຂີນ ແລະ ພະພອນທຸກຢ່າງໃນຊີວິດຂອງເຮົານັ້ນເປືອຍກາຍ ໝາຍເຖິງວ່າເຮົາບໍ່ມີຫຍັງກັບພະເຈົ້າແລ້ວ ມານມັນໄດ້ລັກ ມັນໄດ້ຫຼອກ ມັນໄດ້ເອົາໄປໝົດແລ້ວ ແຕ່ພະເຈົ້າໄດ້ລົງມາໄຖ່ ແລະ ມາເອົາສິດນັ້ນຄືນຫາເຮົາ. ອັນນີ້ລະພະປະສົງຂອງເພິ່ນມານະ ເພື່ອອັນໃດ? ພີ່ນ້ອງ ຖ້າເຮົາບໍ່ຮູ້ຈັກພະປະສົງການສະເດັດລົງມາຫາພວກເຮົານະ ມາຊ່ອຍເຮົານີ້ ເຮົາຊິງົງເດ້ພີ່ນ້ອງ ຊິວ່າເພິ່ນເປັນຜູ້ນັ້ນເປັນຜູ້ນີ້ ຄືຄົນອື່ນເວົ້າຫັ້ນແຫຼະ. ທັງໆທີ່ວ່າເພິ່ນມາຊ່ອຍກໍຍັງຕູ່ວ່າເພິ່ນເປັນຜູ້ນັ້ນ ເພິ່ນເປັນນີ້ ເປັນຜູ້ສາດສະດາຈານຜູ້ນັ້ນ ສາດສະດາຈານຜູ້ນີ້ ຈະປຽບທຽບເພິ່ນກັບມະນຸດ ແຕ່ວ່າເພິ່ນເປັນພະເຈົ້າເນາະ. ພະເຈົ້າເທົ່ານັ້ນຈະມາຊ່ວຍເຮົາໄດ້ ເພາະວ່າເຮົາເປັນຂອງພະເຈົ້າເນາະ. ວັນທີ 6 ເພິ່ນສ້າງເຮົາພີ່ນ້ອງ ທຸກວັນເພິ່ນສ້າງດີເບິດ. ເພິ່ນສ້າງວັນໃດກໍວ່າ ໂອ້ ເຮົາພໍໃຈ ເຮົາພໍພະໄທ ດີຫຼາຍ ເພິ່ນວ່າ. ໂອ້ ສ້າງວັນທີ 1 ເພິ່ນກໍວ່າດີຫຼາຍ ວັນທີ 2 ກໍ ໂອ້ຍ ດີ ຈົບງາມ. ເພິ່ນບໍ່ໄດ້ວ່າວັນໃດບໍ່ດີເດ້. ສະນັ້ນແຫຼະ ຢ່າໃຫ້ມານມັນຫຼອກ. ຜູ້ລາງຄົນວ່າ ໂອ້ຍ ປູກຜັກ ຖ້າບໍ່ເອົາວັນຄານກັບວັນພະຫັດນີ້ ມັນບໍ່ເປັນໜ່ວຍບໍ່ເປັນດອກ. ຜູ້ຂ້ານີ້ປູກວັນຈັນນີ້ ຈະມາຄືດົກກະແທ້ໆ ຫຼາຍອະແທ້ໆ ຜູ້ຂ້າບໍ່ຖືວັນ ຖືວ່າວັນດີ. That's it. ພະເຈົ້າສ້າງທຸກວັນດີ. ຖ້າຜູ້ໃດຍັງຖືມື້ຖືວັນຢູ່ຫັ້ນ ເຮົາຍັງຖືກຫຼອກຢູ່ ຖືກຫຼອກ. ເຫັນບໍ່ ມັນຫຼອກເອວາຈັ່ງໃດ ມັນກໍຫຼອກຈັ່ງຊັ້ນແຫຼະ. ຢ່າ ພີ່ນ້ອງ ຢ່າຈະໄປເຮັດແນວມານມັນບອກ. ເຮົາເຮັດແບບພະເຈົ້າ ເຮົາອ່ານພະຄຳພີ ເຮົາເຮັດຕາມພະເຈົ້າ. ເພິ່ນບໍ່ໄດ້ວ່າວັນນັ້ນບໍ່ດີເດ້ ດີສຳລັບເພິ່ນ ທີ່ມານມັນຫຼອກເຮົາເນາະ. ອຸ້ຍ ຈັ່ງນັ້ນລະເຮົາຈຶ່ງຮູ້. ເຫັນບໍ່? ພະອົງສ້າງເຮົາໃນວັນທີ 6 ເດ້ ເປັນຫຍັງ? ສ້າງເຮົາເປັນຫຍັງ? ຕາມຮູບຮ່າງຂອງພະອົງ ຕາມຮູບຮ່າງຂອງພະອົງເດ້ພີ່ນ້ອງ. ບໍ່ໄດ້ແມ່ນວ່າເຮົານີ້ຊິເປັນຮູບຮ່າງຄືລີງຄືຂ່າງເດ້. ເພິ່ນສ້າງສັດກໍເປັນສັດ ເພິ່ນສ້າງມະນຸດກໍເປັນມະນຸດ. ບໍ່ແມ່ນຊິເຂົ້າໃຈຜິດເດ້ ຄືພວກວິທະຍາສາດ ຢ່າສູ່ເອົາເດ້ພີ່ນ້ອງ. ເຮົານີ້ເປັນຮູບຮ່າງຄືພະເຈົ້າ. ເຫັນບໍ່? ພະເຈົ້າເພິ່ນຫຍັງ? ເພິ່ນເປັນຫຍັງເພິ່ນຈຶ່ງສ້າງເຮົາຄ້າຍຄືເພິ່ນ ເປັນຮູບຮ່າງຄືເພິ່ນ? ເປັນຫຍັງເພິ່ນຈຶ່ງສ້າງເຮົາພີ່ນ້ອງ? ເພິ່ນສ້າງເຮົາ ເພິ່ນຢາກແຍງເບິ່ງເພິ່ນເອງ. ໂອ້ຍ ໂຕເຮົາ ອັນນັ້ນ ຢູ່ໃນໂລກນີ້ ຈະແມ່ນອາຫານຂອງເຮົາເດ້ນີ້ ຢູ່ໃນໂລກນີ້. ເພິ່ນຢາກສ້າງເຮົາເດ້. ບາດນີ້ເຮົາລະບໍ່ຮູ້ຈັກ. ເຮົາບໍ່ຮູ້ຈັກ ເຮົາລະເອົາຮ່າງເຮົານີ້ໄປໃຫ້ມານມັນ ອັນນະ ສວມທັບເຂົາ ແລ້ວລະເປັນຜີເປັນມານເດ້. ເປັນຫຍັງຈັ່ງຜີເປັນມານ? ໃຈຮ້າຍ. ຄຳວ່າມີຄວາມໃຈຮ້າຍ ໂຫດຫ້ຽມ ທາລຸນນັ້ນນະ ອັນນັ້ນລະ ມັນໄດ້ໃຊ້ຮ່າງພະເຈົ້າ ເພື່ອໃຫ້ພະເຈົ້າເສຍພະໄທ ເສຍພະໄທ. ພະເຈົ້ານັ່ງຫຼຽວລົງມາຫາເຮົານີ້ ນ້ຳຕາເພິ່ນຍ້ອຍລົງນີ້ ເພາະວ່າເຮົາມອບຮ່າງຂອງພະເຈົ້າຫັ້ນ ທີ່ເຮົານີ້ ເພິ່ນເຮັດຮ່າງຂອງເຮົານີ້ຄ້າຍຄືເພິ່ນນະ ໄປໃຫ້ຊາຕານມັນຫຼອກໃຊ້. ສະນັ້ນລະເຮົາຈົ່ງກັບມາຫາພະເຈົ້າ ມາຫາເພິ່ນ ເພິ່ນຊິສ້າງທຸກຢ່າງໃໝ່ ເພິ່ນຊິກູ້ເອົາທີ່ມານຊາຕານມັນໄດ້ຫຼອກໄດ້ລວງເອົາໄປຫັ້ນ ຊິມາໃຫ້ເຮົາຄືເກົ່າ ໃຫ້ເຮົາຄືເກົ່າ ຊິໃຫ້ເຮົາຢູ່ໃນສວນເອເດນຄືເກົ່າເນາະ. ໃຈເຮົາຈະເປັນສວນເອເດນ. ສະນັ້ນລະເຮົາຈຶ່ງເຂົ້າໃຈວ່າ ອ້າວ ຂ້ອຍມາຫາພະເຈົ້ານີ້ ຂ້ອຍຄືບໍ່ໄດ້ຢູ່ສວນເອເດນ. ຄຳວ່າທຸກຢ່າງນັ້ນ ເຮົາຈະມີອຸດົມສົມບູນໃນໃຈຂອງເຮົາ. ເຮົາຈະບໍ່ອ້າງວ້າງ ເໝືອນກັນກັບສວນເອເດນທີ່ປູ່ສັງກະສາ ຍ່າສັງກະສີຂອງເຮົາ ພະເຈົ້າໄດ້ສ້າງຂຶ້ນກ່ອນໝູ່ນັ້ນ ເຮົາຈະຢູ່ຢ່າງອຸດົມສົມບູນຢູ່ໃນຈິດວິນຍານຂອງເຮົາ ໃນສວນເອເດນ. ຢາກໄດ້ໄປທ່ຽວສວນເອເດນ ແລະ ພີ່ນ້ອງກໍອ່ານພະຄຳພີເດ້. ອັນນັ້ນແລ້ວ ຂອບຄຸນພະເຈົ້າ. ພີ່ນ້ອງບໍ່ອ່ານພະຄຳພີ ພີ່ນ້ອງກໍບໍ່ໄດ້ຢູ່ສວນເອເດນລະ ພີ່ນ້ອງເອີຍ. ຂອບຄຸນພະເຈົ້າ. ນັ້ນແຫຼະ ແມ່ນບໍ່? ເພິ່ນກໍສ້າງ ບໍ່ແມ່ນວ່າເພິ່ນຊິສ້າງຜູ້ດຽວເດ້. ເພິ່ນສ້າງຊາຍ ແລ້ວກະ ແລະ ຍິງ ສ້າງຊາຍຍິງ ແລະ ນະ ໃຫ້ດຳລົງຕາມພະປະສົງຂອງພະເຈົ້າ. ເພິ່ນສ້າງເຮົາໃຫ້ດຳລົງຕາມພະປະສົງຂອງເພິ່ນໄດ້. ໃຫ້ເຮົາເຂົ້າໃຈ. ແຕ່ເຮົານີ້ບໍ່ໄດ້ໄປຕາມພະປະສົງຂອງເພິ່ນເລີຍ ໄປຖືກຫຼອກ. ສະນັ້ນເພິ່ນຈຶ່ງລົງມາ ເພື່ອຈະມາກູ້ເອົາເຮົາ ໄຖ່ເອົາເຮົາ. ຖ້າເຮົາບໍ່ມາຫາພະອົງນີ້ ບໍ່ມາຫາພະເຢຊູນີ້ ພວກເຮົາໄດ້ເປັນທາດເດ້ພີ່ນ້ອງ ທາດຂອງຜີຂອງມານ. ສະນັ້ນພະເຈົ້າເພິ່ນມີຄວາມຮັກບໍ່? ຄວາມຮັກກັບເຮົາຫຼາຍທີ່ສຸດ. ເພິ່ນໄຖ່ເຮົານີ້ໄດ້ດ້ວຍອັນໃດ? ດ້ວຍຊີວິດຂອງເພິ່ນ. ມີໃຜແດ່ທີ່ໄຖ່ເຮົາດ້ວຍຊີວິດ? ບໍ່ມີໃຜຖ້າບໍ່ແມ່ນພະເຈົ້າ ໄຖ່ເຮົາດ້ວຍຊີວິດ ເພື່ອກູ້ຊີວິດຂອງເຮົາທີ່ຕາຍແລ້ວນັ້ນຂຶ້ນມາໃໝ່ ພີ່ນ້ອງ. ອັນນີ້ແຫຼະ ເຮົາຕ້ອງຮູ້ໄດ໋ພີ່ນ້ອງ. ຖ້າເຮົາບໍ່ຮູ້ເພິ່ນນີ້ ໂອ້ຍ ຫຼົງກົນມານໄປ ໄປສະແຫຼມແຊມແຊເດ້. ຄຸນຄ່າຂອງເຮົານະມັນມີຫຼາຍເດ້. ແຕ່ຢ່າຊິເສຍຄຸນຄ່າຂອງເຮົານີ້ ທີ່ພະເຈົ້າໃຫ້ເຮົານີ້ ໄປໃຫ້ມານຄອບຄອງ ພີ່ນ້ອງ. ສະນັ້ນເຮົາເຂົ້າໃຈເນາະ. ເຫັນບໍ່? ຢູ່ໃນປະຖົມມະການ ພີ່ນ້ອງ ໃຫ້ພີ່ນ້ອງເປີດອ່ານ ຖ້າວ່າຜູ້ຂ້າເວົ້າຜິດເນາະ ຜູ້ຂ້າເວົ້າຢູ່ນີ້ ຢູ່ໃນປະຖົມມະການບົດ 1 ຂໍ້ 1 ເຖິງ 28 ພີ່ນ້ອງ. ຖ້າພາສາໄທເພິ່ນວ່າ 28 ເນາະ ໃຫ້ພີ່ນ້ອງອ່ານ ແລະ ພີ່ນ້ອງຈະເຂົ້າໃຈ. ພະອົງສ້າງເຮົາມີພະປະສົງສຳລັບເພິ່ນ ບໍ່ໄດ້ແມ່ນສ້າງມາເພື່ອອັນໃດ. ຖ້າເຮົາ ໃຫ້ເຮົາເຮັດໃຫ້ຖືກໃຈເພິ່ນ ຕາມພະປະສົງທີ່ເພິ່ນຕ້ອງການຢາກໃຫ້ເຮົາເຮັດ ອັນນັ້ນແຫຼະ ເຮົາຈະໄດ້ຄົບບໍລິບູນເນາະ ຄົບບໍລິບູນ. ເມື່ອເຮົາໄປຈາກໂລກນີ້ໄປ ເຮົາກໍໄປຢູ່ກັບເພິ່ນເນາະ ຢູ່ແຜ່ນດິນສະຫວັນ ບ່ອນອັນສົດສວຍງົດງາມ ບ່ອນທີ່ຫາສິ່ງທີ່ໃດທີ່ປຽບທຽບບໍ່ໄດ້ ບ່ອນທີ່ສະໜຸກສຸກສຳບາຍ ບ່ອນທີ່ບໍ່ມີຄວາມເຈັບໄຂ້ໄດ້ປ່ວຍ ບ່ອນທີ່ບໍ່ມີຄວາມໂສກເສົ້າເສຍໃຈ ມີແຕ່ຄວາມຊົມຊື່ນຍິນດີ ມີແຕ່ອັນນ່າ ຄວາມຈະເລີນໃນຈິດໃນໃຈເຮົາ ຄວາມດີທັງນັ້ນ. ບໍ່ມີສິ່ງໃດທີ່ວ່າ ໂອ້ຍ ບໍ່ດີບໍ່ ເນາະ. ຖ້າຢູ່ໃນໂລກນີ້ຖືກມານນະ ມັນຈະເຮັດໃຫ້ເຮົາບາງຄັ້ງກໍໂສກເສົ້າ ບາງຄັ້ງກໍດີໃຈ ບາງຄັ້ງກໍຫົວເລາະ ບາງຄັ້ງກໍໄຫ້ໄດ້ ຢູ່ໃນໂລກນີ້ນະ. ເພາະວ່າມານ ປ່ອຍໃຫ້ມານມັນຫຼອກເຮົາ. ຢ່າຊິໄປເຊື່ອມັນພີ່ນ້ອງ ມັນເປັນຜູ້ຫຼອກລວງ. ຄວາມຈິງບໍ່ຢູ່ໃນມັນເລີຍ ຊາຕານນັ້ນນະ. ເຮົາຕ້ອງມາຢູ່ໃນພະເຈົ້າ ເຮົາຈຶ່ງໄດ້ຮູ້ຄວາມຈິງທຸກຢ່າງ. ເຮົາຈຶ່ງໄດ້ຮູ້ທາງໄປສະຫວັນ ທາງກັບບ້ານເຮົາ. ເຮົາຈະໄດ້ຊີວິດນິລັນ ຄັນມາຫາອົງພະເຢຊູຄຣິດ. ພວກທ່ານລໍຄອຍນັ້ນແຫຼະເນາະ. ຂອບຄຸນພະເຈົ້າ ເພິ່ນມາແລ້ວ ແຕ່ໃດແລ້ວ ເພິ່ນມາເຮັດໃຫ້ເຮົາແລ້ວ ໄຖ່ເຮົາແລ້ວ ແຕ່ເຮົາບໍ່ໃຫ້ເພິ່ນ ເພິ່ນໄຖ່ເຮົາຊື່ໆ ພີ່ນ້ອງ. ສະນັ້ນເຮົາຕ້ອງມາມອບກາຍຖວາຍຕົວໃຫ້ແກ່ເພິ່ນ ຮັບໃຊ້ເພິ່ນ. ເຮົາຮັບໃຊ້ສິ່ງອື່ນບໍ່ໄດ້ ເຮົາກໍຮັບໃຊ້ສິ່ງນ້ອຍໆກໍໄດ້ມົງກຸດໃຫຍ່ຄືກັນ ຖ້າເຮົາຖວາຍໃຈໃຫ້ແກ່ເພິ່ນ ເຮັດສຸດຈິດສຸດໃຈເນາະ. ອັນນີ້ແມ່ນເນາະ ເຮົາຈະມາກ່າວກັນໃນພາກທີສອງ. ໃນພາກທີສອງເພິ່ນກ່າວວ່າ ພະອົງຊົງເປັນພະເຈົ້າ. ເຫັນບໍ່? ພະເຢຊູເປັນພະເຈົ້າ ພີ່ນ້ອງ. ເພາະລາງຄົນບອກວ່າພະເຢຊູບໍ່ເປັນພະເຈົ້າ. ພະເຢຊູນັ້ນແຫຼະເປັນພະເຈົ້າ. ເພິ່ນລົງເຂົ້າມາຄາບຂອງສ່ວນໜຶ່ງຂອງເພິ່ນນະ ລົງມາເປັນພະບຸດ ເປັນພະບຸດຂອງພະເຈົ້າເນາະ. ຈັກໜ້ອຍເຮົາຊິໄດ້ຮຽນນຳກັນໃນຕໍ່ໄປນັ້ນນະ. ຕໍ່ໄປຜູ້ຂ້າຊິອະທິບາຍແຈ້ງໃຫ້ພີ່ນ້ອງຟັງ ໃນພະເຈົ້າຕຣີເອການຸພາບ. ຖ້າເຮົາວ່ານະ ໃຫ້ເຂົ້າໃຈວ່າພະເຢຊູນັ້ນແຫຼະເປັນພະເຈົ້າ 100% ເປັນພະເຈົ້າ 100%. ເພິ່ນລົງມາສວມຄາບເປັນມະນຸດຊື່ໆ ພີ່ນ້ອງ ເພື່ອຢາກເວົ້າພາສາມະນຸດ ເພື່ອຢາກໃຫ້ມະນຸດຮູ້ວ່າເພິ່ນຮັກເຈົ້າ ມາຊ່ອຍເຈົ້າ. ຖ້າເພິ່ນເວົ້າພາສາສະຫວັນ ມະນຸດເຮົາຊິເຂົ້າໃຈບໍ່? ບໍ່. ເພິ່ນຕ້ອງເວົ້າພາສາມະນຸດ ເພື່ອມະນຸດຈະເຂົ້າໃຈ. ເພິ່ນມາຊ່ອຍເຮົາດ້ວຍຄາບມະນຸດ. ສະນັ້ນແຫຼະ ບໍ່ມີຜູ້ໃດທີ່ເໝືອນພະອົງເນາະ, ມີແຕ່ພະອົງອົງດຽວເທົ່ານັ້ນ ທີ່ເປັນພະເຈົ້າອົງສູງສຸດ ສະຫຼະບັນລັງທອງຂອງເພິ່ນ. ເພິ່ນໃຫ້ກຽດຮ່າງຂອງເພິ່ນນັ້ນເອີ້ນພະບິດາເນາະ, ແຕ່ເພິ່ນໃຫ້ກຽດໂຕຂອງເພິ່ນນັ້ນ ໃນຂອງເພິ່ນນັ້ນມາເປັນພະບຸດ. ດຽວເພິ່ນໄຖ່ເຮົາແລ້ວ ເພິ່ນສະເດັດຂຶ້ນ ເພິ່ນຢູ່ຟື້ນຂຶ້ນມາ 40 ວັນ ມາສັ່ງສອນບອກທຸກສິ່ງທຸກຢ່າງກັບສາວົກ 40 ວັນ. ເມື່ອເພິ່ນຟື້ນຈາກຄວາມຕາຍ ມາຢູ່ກັບສາວົກ 40 ວັນ ພີ່ນ້ອງ ແລະເພິ່ນຈະສະເດັດຂຶ້ນສະຫວັນ. ເພິ່ນສັ່ງສາວົກເພິ່ນວ່າຈັ່ງໃດ? ໃຫ້ພວກເຈົ້າລໍຖ້າເຮົາຢູ່ຊັ້ນເທິງ. ແລ້ວ 10 ວັນ ເພິ່ນໄດ້ສົ່ງພະວິນຍານລົງມາດ້ວຍລິດເດດ ເປັນຮູບຮ່າງ ເປັນລີ້ນໄຟ. ເຫັນບໍ່? ໄຟນີ້ໝາຍເຖິງລິດເດດ. ຖ້າເຮົາບໍ່ໄດ້ສິ່ງເຫຼົ່ານັ້ນແລ້ວ ເຮົາຈະປະກາດພະຄຳໄປໄດ້ບໍ່ໄດ້. ສະນັ້ນເພິ່ນຈຶ່ງບອກວ່າ ຢ່າໄປກ່ອນເຮົາ ໃຫ້ລໍຖ້າລິດເດດ. ລິດເດດນັ້ນຄືເປັນລີ້ນມາຢູ່ເຮົາ ມາຢູ່ນຳເຮົາ. ເຫັນບໍ່? ສາວົກຂອງເພິ່ນນັ້ນນະ ຟັງຄວາມເພິ່ນເດ້. ເພິ່ນບອກວ່າໃຫ້ລໍຖ້າຈົນກວ່າວ່າເຮົາຊິສົ່ງພະວິນຍານບໍລິສຸດລົງມາ ເປັນຮູບຮ່າງ ສາວົກຂອງເພິ່ນອອກໄປ ໄດ້ຮັບລິດເດດແລ້ວ ບໍ່ແມ່ນອັນນະໂຕຂອງເຂົາເດ້. ພະວິນຍານບໍລິສຸດໄດ້ເຮັດ. ພະວິນຍານບໍລິສຸດເຮັດ. ຢ່າສູ່ເວົ້າວ່າໄປກ່ອນ. ບາງອາຈານເພິ່ນວ່າ ໂອ້ຍ ເຮົາຕ້ອງໄປກ່ອນ ພະເຈົ້າຊິຕາມຫຼັງເຮົາ ເພິ່ນວ່າ. ໂອ້ຍ ພີ່ນ້ອງເຂົ້າໃຈຜິດ. ເຮົາຕ້ອງເອົາພະເຈົ້າກ່ອນ. ຢ່າສູ່ເພິ່ງເຮົາ. ບໍ່ແມ່ນຊິໄປອັນນະ ໃຊ້ເພິ່ນມາຊ່ອຍເຮົາເດ້. ເຮົານີ້ເປັນຜູ້ຊ່ອຍພະເຈົ້າ. ເປັນຫຍັງເປັນຜູ້ຊ່ອຍ? ກໍຄືໄມໂຄຣໂຟນນີ້ແຫຼະ. ຕັ້ງຈະເຄີຢູ່. ຖ້າເພິ່ນບໍ່ມາຈັບເອົາ ມາໃສ່ ມາເປີດ ອັນນະ ສະວິດສະວັດຂຶ້ນມາ ມັນກໍບໍ່ໄດ້ຍິນ ຍິນຫຍັງແຫຼະ ກໍຢູ່ຈັ່ງຊັ້ນແຫຼະ. ເຮົາກໍເປັນແບບດຽວກັນພີ່ນ້ອງ. ເຮົາປຽບທຽບງ່າຍໆຊັ້ນແຫຼະ. ຖ້າເຮົາເວົ້າໄປກໍຄືກ້ອງ ຄືແຊງ ຄືເປິງເປິງປາງໄປ ຄົນກໍບໍ່ເຂົ້າໃຈ. ອັນນັ້ນ ເຮົາຕ້ອງເພິ່ງເພິ່ນ. ເພິ່ນ ທຸກຢ່າງແມ່ນເພິ່ນເບິດ. ເພິ່ນກໍຈະເວົ້າໄປມັນບໍ່ມີລິດເດດ ຖ້າເຮົາບໍ່ພາເວົ້າ ຖ້າເຮົາບໍ່ລົງມາເປັນຜູ້ຊ່ວຍເຈົ້າ. ເພິ່ນກໍຍັງບອກວ່າ ໃນພະຄຳເພິ່ນບອກວ່າ ເຮົາຊິບໍ່ໃຫ້ເຈົ້າເປັນລູກກຳພ້າ. ເຮົາຊິສົ່ງພະວິນຍານບໍລິສຸດລົງມາຫາເຈົ້າ ມາຢູ່ກັບເຈົ້າ ບາດນີ້ຫັ້ນນະ. ຜູ້ທີ່ເຊື່ອໄດ້ໄວ້ວາງໃຈເດ້ພີ່ນ້ອງ. ອັນນັ້ນເຮົາຕ້ອງເຂົ້າໃຈໃນພະເຈົ້າອົງທ່ຽງແທ້. ຖ້າເຮົາບໍ່ເຂົ້າໃຈໃນພະເຈົ້າອົງທ່ຽງແທ້ ແລ້ວເຮົາຊິເຂົ້າໃຈຜິດ. ເຮົາຕ້ອງອ່ານພະຄຳພີ ເວົ້າຕາມພະຄຳພີ. ພະຄຳພີເວົ້າຈັ່ງໃດ ເຮົາເຮັດຕາມ. ຢ່າຊິໄປເວົ້າ ຊິໄປຟັງອັນນະ ຄວາມມະນຸດ ມະນຸດເວົ້າຜິດເດ້. ເຂົາເວົ້າມາ ເຮົາມາອ່ານພະຄຳພີ ວ່າມັນຖືກພະຄຳພີບໍ່? ຖ້າຖືກພະຄຳພີແລ້ວເຮົາເອົາ, ຖ້າບໍ່ຖືກເຮົາບໍ່ເອົາ. ແຕ່ຄຳເວົ້າຂອງອົງພະເຢຊູບອກວ່າ ໃຫ້ເຈົ້າລໍຖ້າພະຜູ້ຊ່ວຍ, ລໍຖ້າພະວິນຍານບໍລິສຸດມາຢູ່ກັບເຈົ້າ, ເຈົ້າຈຶ່ງອອກໄປປະກາດໄດ້. ສະນັ້ນເຮົາຕ້ອງເຮັດຫຍັງ? ນັ່ງໃນພະເຈົ້າ, ອ່ານພະຄຳ, ກິນພະຄຳ, ອະທິຖານອ້ອນວອນ ແລະພະເຈົ້າເພິ່ນຊິຊົງນຳເຮົາເອງ ແລະເຮົາຈຶ່ງ ເຈົ້າອອກໄປ ເຈົ້າຈຶ່ງອອກໄປໄດ້. ເຫັນບໍ່? ສະນັ້ນລະເຮົາຈະເຮັດດ້ວຍລຳພັງຂອງຕົວເອງບໍ່ໄດ້. ເຮົາວາງແຜນໄດ້ພີ່ນ້ອງ, ແຕ່ການສຳເລັດນັ້ນແມ່ນພະເຈົ້າ. ເພິ່ນໃຫ້ເຮົາວາງແຜນໄດ້, ແຕ່ການສຳເລັດຜົນນັ້ນແມ່ນພະເຈົ້າເປັນຜູ້ເຮັດ, ບໍ່ແມ່ນເຮົາເຮັດເອງ. ສິ່ງໃດຄືກັນ, ຜູ້ລາງຄົນສ້າງໂບດສ້າງເສີດ, ບາດນັ້ນຄົນຫຼາຍແດ່ກໍເຂົ້າໃຈວ່າຕົວເອງເກັ່ງຊະເດ້ຫັ້ນນະ. ໂອ້ ຄັກແລ້ວ. ບໍ່ຍົກເລີຍພະເຈົ້າຂຶ້ນ. ອັນນັ້ນກໍເຮັດໃຫ້ມານຊາຕານມັນຫົວເລາະໄດ້ຫັ້ນນະ. ມັນຊິທັບມ້າງເຈົ້າແຕກມື້ໜຶ່ງ. ຖ້າເຈົ້າຍໍຕົວເອງຂຶ້ນ, ພະເຈົ້າໜີປຶບ, ມານມັນກໍເຮັດວຽກເຈົ້າໂລດ, ແຕກເລີຍຄຣິສຕະຈັກນັ້ນ. ອັນນັ້ນຢ່າເດັດຂາດ. ທຸກຢ່າງເຮົາຕ້ອງຍໍໃຫ້ເພິ່ນໝົດ, ເພາະວ່າເປັນຂອງເພິ່ນ, ບໍ່ແມ່ນຂອງເຮົາ. ເຮົາບໍ່ພຽງແຕ່ເປັນສ່ວນໜຶ່ງ, ໃສ່ຕົວໜຶ່ງເປັນໄມໂຄຣໂຟນ, ເພິ່ນເປັນຖ້ວຍເປັນຈານເປັນຈອກໃຫ້ເພິ່ນໄດ້ເອົານ້ຳມາຕັກກິນຊື່ໆ. ຖ້າເພິ່ນບໍ່ເອົາມາໃສ່, ເຮົາກໍນັ່ງຢູ່ຫັ້ນລະ, ຕັ້ງຢູ່ຫັ້ນລະ, ເຮັດຫຍັງບໍ່ໄດ້. ເຮັດຫຍັງບໍ່ໄດ້. ເຮົາຕ້ອງລໍເວລາເພິ່ນໃຫ້ເຮົາ. ເຄາະ ພີ່ນ້ອງ, ເພິ່ນບອກວ່າໃນມັດທາຍບົດ 7 ຂໍ້ 7 ເພິ່ນບໍ່ເວົ້າວ່າໃດໆ. ເຄາະເພິ່ນຢູ່ເລື້ອຍໆ, ອະທິຖານ, ໂອ້ຍ ພໍ່ເອີຍ ຢູ່ຊັ້ນ. ຖ້າເຈົ້າບໍ່ເວົ້າກັບເພິ່ນ, ເພິ່ນກໍບໍ່ຮູ້ວ່າ, ເພິ່ນຮູ້ວ່າເຈົ້າຢາກໄດ້, ແຕ່ຂ້ອຍບໍ່ໃຫ້ເຈົ້ານີ້ນະ, ກໍຍ້ອນເຈົ້າຂີ້ຄ້ານ. ຂີ້ຄ້ານຂໍເຮົາ, ຂີ້ຄ້ານເວົ້ານຳເຮົາ. ເພິ່ນກໍບໍ່ໃຫ້ເຮົາເດ້ພີ່ນ້ອງ. ຂີ້ຄ້ານເວົ້າກໍແມ່ນອີ່ຫຍັງ? ອ່ານພະຄຳພີ. ເຈົ້າບໍ່ຟັງເຮົາ. ຈົດໝາຍຮັກຂອງເຮົານີ້ສົ່ງມາຫາເຈົ້ານີ້, ບໍ່ວ່າເຮົາຮັກເຈົ້າຫຼາຍສ່ຳໃດ, ມາໃຫ້ເຈົ້າອ່ານນີ້, ຄວາມຮັກຂອງເຮົາສ່ຳລົງມາເພື່ອໃດ? ເຮັດຈັ່ງໃດ? ຟັງຄວາມເພິ່ນ, ຢູ່ໃນພະຄຳເບິດ ພີ່ນ້ອງ. ຕົວຢ່າງທຸກຢ່າງໃນພະຄຳ. ຄຳສອນ ແນວໃດມັນຊົ່ວເພິ່ນກໍບອກ, ແນວໃດມັນດີເພິ່ນກໍບອກ, ແນວໃດມັນຖືກ. ເພິ່ນແຈກແຍກໃຫ້ໝົດແລ້ວ 66 ເຫຼັ້ມຫັ້ນ. ການດຳເນີນຊີວິດຂອງມະນຸດນັ້ນ ດື້ດ້ານເປັນແນວໃດ? ຈະຕົກເປັນສະພາບແນວໃດ? ກໍຢູ່ໃນຫັ້ນເບິດ ພີ່ນ້ອງ. ອັນນັ້ນແລ້ວ ແລ້ວພະຄຳພີນະ ເປັນໄລບຣາຣີ ທຸກຢ່າງຢູ່ໃນນີ້ ບໍ່ຄົ້ນ. ພຸ້ນ ເພິ່ນໄປຄົ້ນເອົາແນວອື່ນພຸ້ນມາຖົມ ຈະໄດ້ມັນຊິເຕັມ. ແນວບໍ່ເອົາພະຄຳຂອງພະເຈົ້າມາຖົມ ໄປເອົາແນວອື່ນພຸ້ນ. ໂອ້ຍ ພີ່ນ້ອງເອີຍ ຂອບຄຸນພະເຈົ້າ. ຮາເລລູຢາເນາະ. ແລ້ວເພິ່ນ ເຮົາມາຮຽນນຳກັນ ເພື່ອເຮົາຈະໄດ້ຟື້ນຂຶ້ນມາ ຟື້ນຟູຈິດວິນຍານຂອງເຮົາຂຶ້ນ ພີ່ນ້ອງ. ຟື້ນຟູຈິດວິນຍານຂອງເຮົາຂຶ້ນເນາະ. ເຫັນບໍ່? ພະເຢຊູເນາະ ເພິ່ນເປັນພະເຈົ້າ. ຢ່າສູ່ເຂົ້າໃຈຜິດວ່າເພິ່ນບໍ່ແມ່ນພະເຈົ້າໃດ໋. ຖ້າບໍ່ແມ່ນພະເຈົ້າ ເພິ່ນມາຊ່ວຍເຮົາບໍ່ໄດ້. ພະເຈົ້າເທົ່ານັ້ນທີ່ມາຊ່ວຍບາບເຮົາໄດ້. ມະນຸດຊ່ວຍຕົນເອງບໍ່ໄດ້ເນາະ. ແລະເປັນຜູ້ດຽວເທົ່ານັ້ນທີ່ໂລກລໍຄອຍ. ແຕ່ໂລກລໍຄອຍ ຜູ້ລາງຄົນນະກໍບໍ່ພົບເພິ່ນ, ຜູ້ລາງຄົນກໍບໍ່ລໍຄອຍ ແລ້ວກໍວ່າແຕ່ເພິ່ນຍັງບໍ່ທັນມາ. ມາແລ້ວພີ່ນ້ອງ, ແຕ່ 2016 ແລ້ວ, ຜ່ານມາແລ້ວ, ເພິ່ນມາແລ້ວ. ສະນັ້ນລະເພິ່ນເວົ້າວ່າ ຄົນສ່ວນຫຼາຍໃນໂລກນີ້ຮູ້ຈັກພະອົງແຕ່ພຽງແຕ່ເປັນສາດສະດາຈານຊື່ໆ. ສ່ວນຫຼາຍເດ້ພີ່ນ້ອງ ຮູ້ຈັກກັບພະອົງວ່າ ໂອ້ ເພິ່ນເປັນສາດສະດາຈານ ເປັນຄືກັນກັບສາດສະດາຈານຫຼາຍໆມານີ້ ຜູ້ລາງຄົນເຂົ້າໃຈຜິດ. ທີ່ແທ້ບໍ່ແມ່ນ. ຖ້າເພິ່ນບໍ່ເປັນພະເຈົ້າ ແລ້ວເພິ່ນຊິເວົ້າອີ່ຫຍັງວ່າ ເຮົານີ້ແຫຼະເປັນທາງນັ້ນ ທາງໄປສະຫວັນ? ສາດສະດາຈານຜູ້ໃດເວົ້າວ່າ ຂ້ອຍນີ້ເປັນທາງ, ຂ້ອຍນີ້ເປັນຄວາມຈິງ, ຂ້ອຍນີ້ເປັນຊີວິດ, ບໍ່ມີສາດສະດາຈານຄົນໃດຊິອ້າງໂຕວ່າເປັນນັ້ນເປັນນີ້ໄດ້, ເພາະວ່າເຂົາບໍ່ແມ່ນພະເຈົ້າ, ເຂົາບໍ່ແມ່ນເປັນຜູ້ຊ່ວຍເຮົາໄດ້, ເພາະວ່າບັດເຂົາຕາຍໄປ ເຂົາກໍຕາຍແລ້ວຕາຍເລີຍ, ກະດູກເຂົາກໍຍັງມີ. ແຕ່ພະເຈົ້າບໍ່ມີຄາບສົບເພິ່ນຢູ່ໃນໂລກນີ້ ເພາະວ່າເພິ່ນເປັນພະເຈົ້າ. ແລະເພິ່ນກໍຟື້ນຂຶ້ນມາອີກໃນວັນຖ້ວນສາມ ແຕ່ເຊົ້າໆຂອງວັນທິດ ມາຢູ່ກັບສາວົກ ມາຢູ່ກັບພວກເຮົາ ກິນກັບພວກເຮົາ. ຄືຄົນນີ້ ເຂົາກິນປາ ກິນເຂົ້າ ເພິ່ນກໍກິນນຳໄດ້ ເພິ່ນເປັນກາຍທິບເດ້. ເພິ່ນກໍຄືເຮົາ ເພິ່ນກໍສະແດງໃຫ້ສາວົກຈັບບາຍ. ເຂົາເຈົ້າວ່າເຮົານີ້ ເຫັນບໍ່ ໂທມາບໍ່ຢາກເຊື່ອຫັ້ນ. ຖ້າຂ້ອຍບໍ່ໄດ້ແປະບ່ອນສີຂ້າງ ບ່ອນອັນນັ້ນ ບ່ອນອັນນ່າ ທະຫານໂຣມັນແທງນີ້ ຂ້ອຍຊິບໍ່ເຊື່ອ ຂ້ອຍຊິບໍ່ໄດ້ໄປຈັບມືເພິ່ນທີ່ທະຫານໂຣມັນຕອກເພິ່ນນີ້ ຂ້ອຍຈະບໍ່ເຊື່ອ ເພິ່ນວ່າ. ໂທມາຫັ້ນ ເປັນຜູ້ທີ່ສົງໄສ. ເພິ່ນກໍມາປາກົດໃຫ້ເຈົ້າ ມາແມ້ໂທມາເອີຍ ເຈົ້າມາບາຍເຮົານີ້ ນີ້ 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 ແລະເອົາມາບາຍສີຂ້າງອັນນີ້ ນັ້ນ ເຫັນບໍ່? ແຕ່ໂທມາບາຍບໍ່? ເຫັນເພິ່ນປຶບ ກາບລົງປັບໂລດ ເຊື່ອ. ຖ້າອັນນັ້ນລະ ຄົນເຮົາຖ້າບໍ່ເຫັນເພິ່ນລະບໍ່ຢາກເຊື່ອ ເຫັນບໍ່? ບໍ່ຢາກເຊື່ອວ່າເພິ່ນເປັນພະເຈົ້າ ບໍ່ຢາກເຊື່ອວ່າເພິ່ນຕາຍແລ້ວຄືນມາ. ຂະໜາດສາວົກເດ້ກໍຍັງສົງໄສ. ກິນນຳເພິ່ນ ຢູ່ນຳເພິ່ນ ໄປນຳເພິ່ນ ເພິ່ນເຮັດລິດເດດນະ ສະແດງໃຫ້ເຫັນຫຼາຍສິ່ງຫຼາຍຢ່າງ. ຄົນເຮົາກໍຍັງຫຼົງເດ້. ອັນນີ້ຄວາມບາບຂອງມະນຸດນີ້ ມັນປິດຫູບັງຕາພວກເຮົານີ້ ໂອ້ຍ ທຸກແບບ. ສະນັ້ນລະ ຄົນເຮົານີ້ມັກຫຼົງລືມພະເຈົ້າງ່າຍໆ. ຄິດວ່າເພິ່ນຕາຍແລ້ວຕາຍເລີຍ ບໍ່ ເພິ່ນເປັນພະເຈົ້າ. ຖ້າວ່າເພິ່ນຕາຍແລ້ວຕາຍເລີຍ ຄືສາດສະດາຈານຄົນອື່ນນີ້ ຜູ້ຂ້າກໍຊິບໍ່ມາເຊື່ອ. ອັນນີ້ເພິ່ນຍັງມີຊີວິດຢູ່ເນາະ. ດຽວນີ້ເພິ່ນຢູ່ຈັ່ງໃດ? ເພິ່ນໄປຈັດແຈງບ່ອນໄວ້ສຳລັບເຮົາ. ເພິ່ນກໍສັນຍາວ່າ ເຮົາຢູ່ທີ່ໃດ ພວກທ່ານກໍຢູ່ກັບເຮົາບ່ອນຫັ້ນ ທີ່ນັ້ນ. ບໍ່ໄດ້ທີ່ນັ້ນກໍສະຫວັນ. ເພິ່ນສັນຍາເດ້. ສັນຍາຂອງພະເຈົ້ານີ້ ບໍ່ແມ່ນຄືສັນຍາຂອງມະນຸດເດ້. ສັນຍາຂອງມະນຸດນີ້ ໂອ້ຍ ຂ້ອຍສັນຍາເວົ້າແຕ່ປາກໄປລັບໆໆໆ ບັດມື້ໜ້າມາຂ້ອຍປ່ຽນປຶບ. ນັ້ນສັນຍາຂອງມະນຸດນະ. ແຕ່ສັນຍາຂອງພະເຈົ້ານີ້ແມ່ນເຈົ້າຊິສູ້ຊົນເຮົາປານໃດກໍຕາມ, ຂ້ອຍກໍອົດທົນ, ຂ້ອຍກໍດຶງເຈົ້າ, ຈອງເຈົ້າ ຈົນກວ່າເຈົ້າພົບ. ຈົນກວ່າເຈົ້າພົບ. ສະນັ້ນເພິ່ນມີຄວາມຮັກບໍ່? ມີຄວາມອົດທົນກັບເຮົາບໍ່? ມີ. ມີ. ເຫັນບໍ່? ຢ່າເຂົ້າໃຈເພິ່ນ. ເຂົ້າໃຈເພິ່ນວ່າເປັນສາດສະດາຈານ ຄືທຸກຄົນນັ້ນເວົ້າຫັ້ນ ພີ່ນ້ອງ. ເຮົາຕ້ອງເຂົ້າໃຈໃນຄວາມຫວັງດີ ໃນຄວາມຮັກຂອງເພິ່ນ. ເຫັນບໍ່? ເພິ່ນບອກວ່າ ເຫັນບໍ່? ເພິ່ນນັ້ນນະ ໄດ້ຖືກຂ້າຕາຍທີ່ໄມ້ກາງແຂນ. ໂອ້ຍ ເປັນສາດສະດາຈານ ຄົນອື່ນວ່າເພິ່ນນັ້ນໄດ້ເປັນຖືກຂ້າຕາຍທີ່ໄມ້ກາງແຂນຊື່ໆ. ບໍ່ມີຫຍັງດອກ. ຜູ້ລາງຄົນກໍວ່າເພິ່ນນີ້ເປັນຜູ້ອັນໃດ ຜູ້ສາດສະດາຈານຕາຍຖືກຂ້າທີ່ໄມ້ກາງເຂນຊື່ໆ. ເພິ່ນ ເຂົາເຂົ້າໃຈຜິດ ເຂົາເຂົ້າໃຈຜິດ. ຖ້າເພິ່ນບໍ່ໄປຕຶງຕອກທີ່ໄມ້ກາງແຂນຫັ້ນນະ ເຮົາຈະບໍ່ໄດ້ຮັບຄວາມລອດພົ້ນ. ຖ້າເຮົາບໍ່ໄດ້ຖືກຫົດສົງຈາກພະໂລຫິດຂອງເພິ່ນ ເຮົາຈະເປັນຄົນດີບໍ່ໄດ້. ເຮົາຈະລອດຈາກຄວາມຜິດບາບບໍ່ໄດ້. ຍ້ອນເພິ່ນເທົ່ານັ້ນ ພະໂລຫິດເພິ່ນເທົ່ານັ້ນ ທີ່ເພິ່ນໄດ້ຕອກທີ່ໄມ້ກາງແຂນນັ້ນ. ໄມ້ກາງແຂນນັ້ນເປັນສັນຍະລັກວ່າເຮົາໄດ້ຖືກພະເຈົ້າໄຖ່ເຮົາແລ້ວ. ບໍ່ແມ່ນເອົາໄມ້ກາງແຂນຫັ້ນມາກາບມາໄຫວ້ ມານັບຖື ບໍ່ໄດ້ເດ້ພີ່ນ້ອງ. ເພິ່ນເຮັດໄວ້ເພື່ອໃຫ້ເຮົາລະນຶກເຖິງພະຄຸນຂອງເພິ່ນ ເປັນສັນຍະລັກທີ່ເພິ່ນໄດ້ຕາຍໄຖ່ບາບເຮົາທີ່ໄມ້ກາງແຂນ. ຢ່າຊິໄປຟັງຄວາມເຂົາເຈົ້າເວົ້າຜິດເດ້. ຜູ້ລາງຄົນວ່າອຸໂມງນັ້ນເປັນສັນຍະລັກເນາະ. ອຸໂມງຫັ້ນໝາຍເຖິງການທີ່ພວກເຮົານີ້ໄດ້ຕາຍໄປກັບເພິ່ນ, ຜູ້ໃດເຊື່ອໃນເພິ່ນ ໄປຝັງໄວ້ກັບເພິ່ນ ແລະເມື່ອເພິ່ນຟື້ນຂຶ້ນໃນວັນສ່ວນສາມ ເຮົາກໍໄດ້ຮັບຄວາມລອດພົ້ນຄືກັນ. ເຮົາເຂົ້າໃຈ ອັນນັ້ນເຮົາໄດ້ແບັບໄທນຳເພິ່ນ, ເຮົາໄດ້ມອບໂຕຖວາຍກັບເພິ່ນ. ແບັບໄທໃນພະວິນຍານບໍລິສຸດ ບໍ່ແມ່ນແບັບໄທໃນນ້ຳ. ນ້ຳນັ້ນມີພຽງແຕ່ປະກາດວ່າ ຂ້ອຍຊິບໍ່ເດີນທາງເກົ່າແລ້ວ, ຂ້ອຍຊິໄປທາງພະເຢຊູແລ້ວ, ຂ້ອຍຊິເດີນໄປໜ້າແລ້ວ, ຂ້ອຍຊິບໍ່ຫຼົບຫຼັງແລ້ວ. ເພາະວ່າທາງເກົ່າຂ້ອຍນີ້ມີແຕ່ທາງສັບສົນວຸ່ນວາຍ, ທາງບໍ່ມີຄວາມຊື່ສັດ, ມີແຕ່ຄວາມຫຼອກລວງ, ຂີ້ຕົວະຍົວະເຍົ້າ, ທາງເກົ່າຫັ້ນ. ຄວາມອິດສາລິດສະຍາ, ຄວາມຢ້ານລື່ນຢ້ານເຫຼືອ, ທຸກຢ່າງທາງເກົ່າ. ທາງເກົ່ານັ້ນແມ່ນທາງມານຊາຕານ, ພີ່ນ້ອງ. ເມື່ອເຮົາແບັບໄທ ເຮົາຕ້ອງເດີນໜ້າກັບພະເຈົ້າ, ເດີນໜ້າກັບພະເຈົ້າ, ບໍ່ແມ່ນເຮົາຊິຫຼົບຫຼັງ. ຖ້າເຮົາຫຼົບຫຼັງ, ການແບັບໄທຂອງເຈົ້ານັ້ນກໍເປັນການໂມຄະ, ໂມຄະ. ຖ້າເຮົາເດີນໜ້າ ຈົນກວ່າພະວິນຍານບໍລິສຸດມາຊຳລະລ້າງເຮົາ, ແບັບໄທໃນຝ່າຍພະວິນຍານ born again ແທ້ໆ. ຖ້າເຈົ້າ born again ຫຼືວ່າເກີດໃນພະເຢຊູຈິງໆນັ້ນ, ເຈົ້າຈະເກີດເບື່ອເກີດໜ່າຍໃນຊີວິດຂອງເຈົ້າໂດຍອັດຕະໂນມັດ, ບໍ່ແມ່ນເຈົ້າເຮັດເອງ. ບໍ່ແມ່ນວ່າ ໂອ້ຍ ຂ້ອຍຊິອົດສູບຢາ, ໂອ້ຍ ຂ້ອຍຊິອົດກິນເຫຼົ້າ, ບໍ່. ເພິ່ນເຮັດໃຫ້ເຈົ້າເບື່ອເອງ, ເພິ່ນເຮັດໃຫ້ເຈົ້າໜ່າຍເອງໃນແນວນັ້ນ. ອັນນັ້ນແມ່ນ born again, ແມ່ນເຈົ້າເກີດໃນພະເຈົ້າແທ້ໆແຫຼະ. ບໍ່ແມ່ນເຈົ້າແບັບໄທແລ້ວເຈົ້າວ່າເຈົ້າຊິເກີດນັ້ນ, ຍັງບໍ່ທັນໄດ້ເກີດ, ເຈົ້າຍັງຢູ່ໃນຂັ້ນເລີ່ມຕົ້ນໃນການທົດສອບຢູ່ ວ່າເຈົ້າຊິເອົາຈິງເອົາຈັງບໍ່. ມານມັນກໍເບິ່ງເຈົ້າຢູ່. ເມື່ອຫຼົບໄປຫາມັນຄືນ, ມັນກໍຄຸບເຈົ້າໂລດເດ້. ແບບນັ້ນລະ ເຈົ້າກໍໄດ້ຫຼອກວ່າແຕ່ໂຕນີ້ເປັນລູກພະເຈົ້າ, ກໍໄດ້ແບັບໄທແລ້ວກໍໄດ້ ມານມັນກໍໃຫ້ເຈົ້າເຊື່ອວ່າເປັນລູກພະເຈົ້າ, ແຕ່ຕາຍໄປຫັ້ນ ຈັກຊິໄປຢູ່ໃສລະເດີ. ພະເຈົ້າເພິ່ນກໍຊິ ອັນນີ້ຂໍໃຫ້ພະເຈົ້າເປັນຜູ້ຕັດສິນເນາະ. ວັນພິພາກສານັ້ນ ພະເຈົ້າຊິວ່າກ່າວຢ່າງໃດກັບພວກເຮົາທີ່ຫຼົບຫຼັງໄປເນາະ. ຢ່າຫຼອກຕົວເອງ. ຖ້າຫຼອກຕົວເອງແລ້ວ ມັນຈະຊິຜິດຫວັງ. ຢ່າສູ່ຄິດວ່າໂຕນີ້ຖືກຕ້ອງ, ແຕ່ເຮົາໃຫ້ພະເຈົ້າເປັນຜູ້ເບິ່ງຫົວໃຈຂອງເຮົາ. ເຄີຍອະທິຖານບໍ່? ພະເຢຊູເອີຍ, ກວດເບິ່ງຫົວໃຈຂອງລູກ. ມັນມີອັນໃດຊ່ອນເລັ້ນຢູ່? ຂໍໃຫ້ພະອົງຊົງໂຜດເມດຕາລູກ, ໃຫ້ເອົາສິ່ງຊ່ອນເລັ້ນທີ່ຂ້ານ້ອຍບໍ່ຮູ້ຈັກນັ້ນອອກຈາກຊີວິດຂອງຂ້ານ້ອຍ. ຂ້ານ້ອຍບໍ່ມັກມັນແລ້ວ. ຂໍໃຫ້ພະອົງຊົງເພີ່ມເຕີມສິ່ງທີ່ດີຂອງພະອົງຫັ້ນແທນສິ່ງທີ່ນັ້ນ. ຂໍກັບເພິ່ນ. ໂອ້ ພະເຈົ້າພໍພະໄທທີ່ສຸດ ຖ້າເຮົາເວົ້າແນວນັ້ນ, ເວົ້າກັບເພິ່ນແນວນັ້ນ. ຈິງຈັງ. ສິ່ງທີ່ເຮົາເຮັດບໍ່ໄດ້ຫັ້ນ ຂໍເພິ່ນ. ອັນນັ້ນແຫຼະ ການທີ່ເຮົາເວົ້າກັບພໍ່, ພໍ່ເພິ່ນກໍຟັງເຮົາ. ເວັ້ນເສຍແຕ່ເຮົາບໍ່ເວົ້າ. ຄັນບໍ່ເວົ້າເພິ່ນກໍບໍ່ຮູ້ຈັກຊິຟັງແຫຼະ. ເຈົ້າເຮັດໄດ້ໃດ? ເພິ່ນ ຊິວ່າເພິ່ນບໍ່ເປັນຄົນ ເປັນຜູ້ຍຸຕິທຳເດ້. ພະເຈົ້າອົງນີ້ ເພິ່ນຍຸຕິທຳ, ເພິ່ນຮັກເຈົ້າ, ເພິ່ນໃຫ້ກຽດເຈົ້າ, ເພິ່ນຢາກໄດ້ຫົວໃຈຂອງເຈົ້າຫັ້ນ. ດ້ວຍໃຈເຈົ້ານະມອບໃຫ້ເພິ່ນ 100 ເປີເຊັນ. ບໍ່ແມ່ນ 99 ກໍບໍ່ໄດ້ເດ້. ຕ້ອງມອບໃຫ້ເພິ່ນ 100 ເປີເຊັນ ບັກຫົວໃຈດວງນີ້ນີ້ ໃຫ້ເພິ່ນຄອບຄອງ 100 ເປີເຊັນ. ຢ່າຈະເອົາມາເປັນສ່ວນເຮົາ. ສ່ວນເຮົານີ້ມີແຕ່ສ່ວນເສຍຫາຍ. ຖ້າຢູ່ໃນເພິ່ນໝົດແລ້ວ ເຮົາຈະອຸດົມສົມບູນເຕັມຮ້ອຍ ເຕັມຮ້ອຍ. ເຮົາຈະບໍ່ຂາດສິ່ງໃດເລີຍ. ສະນັ້ນເຮົາຕ້ອງວາງໃຈ ແມ່ນບໍ່ພີ່ນ້ອງ? ວາງ ວາງ. ຖ້າເຮົາບໍ່ວາງນີ້ບໍ່ໄດ້ເດ້. ຖືຢູ່ນີ້ມັນໜັກ. ມັນໜັກ ມັນບໍ່ໄດ້ມັກໜັກຊື່ໆເດ້ ມັນໜັກແລ້ວມັນ ໂອ້ຍ ໃຈເຮົາມັນລະອ່ອນລົງໂລດ ບໍ່ຢາກເຮັດຫຍັງໝົດ. ຄັນເຮົາແບກເອງ ເຮົາຕ້ອງວາງໃນພະເຈົ້າ ເຊື່ອໃນພະເຈົ້າເນາະ. ເພິ່ນວ່າແນວໃດ? ເພິ່ນວ່າ ຖ້າເຮົາຫາກຮູ້ຈັກກັບພະອົງ ແຕ່ພຽງເທົ່ານັ້ນ, ແນ່ນອນ ຄວາມສົນໃຈ ຄວາມສັບສົນວຸ່ນວາຍໃຈນະ ຖ້າເຮົາຮູ້ຈັກກັບພະອົງນະ ເຮົາຈະບໍ່ມີເລີຍ. ພະເຈົ້າຈະເປີດຈ້າງປ່າງ ແສງສະຫວ່າງໃຫ້ເຮົາເຫັນໂລດໄດ໋. ຖ້າເຮົາວາງໃຈໃນເພິ່ນ ເພິ່ນຈະໄຂໃຫ້ເຮົາເອງ ເຫັນຈ້າງປ່າງໂລດ. ຈະບໍ່ມີຄວາມມືດໃນຈິດໃຈເຮົາອີກ, ຈະຄວັກອອກເຫັນອອກໝົດ. ຕັບໄຕໄສ້ພຸງເຮົາຢູ່ບ່ອນໃດແຈໃດຫັ້ນ ໃຫ້ເພິ່ນຊອກ ໃຫ້ເພິ່ນໄງ່. ເຫັນບໍ່? ຖ້າເຮົາບໍ່ມອບໃຫ້ເພິ່ນນີ້ ຕັບໄຕໄສ້ພຸງນີ້ມັນມ້ວຍ ເຈົ້າບໍ່ວ່າເປັນອັນນັ້ນ ເປັນອັນນ່າ ອີ່ຫຍັງ ຕັດໄສ້ຕັດພຸງອອກເດ້. ມອບໃຫ້ເພິ່ນເບິດ ເຄື່ອງໃນໄຕໄກ່ມອບເພິ່ນເບິດ ໃຫ້ເພິ່ນເບິ່ງແຍງເຮົາ ໃຫ້ເພິ່ນຄຸ້ມຄອງເຮົາ ບໍ່ແຕ່ຫູແຕ່ຕາ ແຕ່ປາກແຕ່ດັງແຫຼະ ແຕ່ມື ທຸກສ່ວນນະ ທຸກຢ່າງໃຫ້ມອບເພິ່ນ 100% ເບິດໂລດ. ພີ່ນ້ອງ ຢ່າຊິຈົ່ງໄວ້ເປັນຂອງເຮົາ. ຄັນຈົ່ງໄວ້ເປັນຂອງເຮົາແລ້ວ ມັນບໍ່ລອດພົ້ນ ບໍ່ລອດອີ່ຫຍັງມາ ຊາຕານມັນຊິທຸບ. ແຕ່ເຮົາຕາຍໄປ ເຮົາໄດ້ຂຶ້ນໄປຫາພະເຈົ້າຈິງ, ແຕ່ເຮົາຢາກອຸດົມສົມບູນຢູ່ໃນໂລກນີ້ ເພາະວ່າຮ່າງກາຍເຮົານີ້ເປັນວິຫານຂອງພະວິນຍານບໍລິສຸດ. ເວັ້ນເສຍແຕ່ເຮົາບໍ່ມອບ ມອບແຕ່ອັນນະ ຈິດວິນຍານ ແຕ່ວ່າຮ່າງກາຍ ຕັບໄຕໄສ້ພຸງບໍ່ມອບ ຫັ້ນລະ ປ່ອຍໃຫ້ມານມັນມີຊ່ອງໂຫວ່. ເປັນລູກພະເຈົ້າລະ ເປັນຫຍັງຈັ່ງເຈັບຈັ່ງປ່ວຍ ເປັນຫຍັງຈັ່ງເປັນນັ້ນເປັນນີ້ ກໍຍ້ອນເຮົາບໍ່ມອບ. ເພິ່ນກໍຍັງວ່າ ຮ່າງກາຍເຈົ້າເປັນວິຫານຂອງພະວິນຍານບໍລິສຸດ. ຖ້າຈະມອບໃຫ້ເພິ່ນ ເພິ່ນກໍຄຸ້ມຄອງເບິ່ງແຍງເຈົ້າຫັ້ນແຫຼະ. ເຮົາຕ້ອງເຊື່ອເດ້ ຄັນບໍ່ເຊື່ອເພິ່ນອີ່ຫຼີນີ້ ບໍ່ລອດແທ້ໆເດ້. ມານມັນໃຫ້ເຮົານີ້ໄປຖືກຫຼອກອີກຄືນນີ້ເດ້. ມັນຫຼອກນີ້ ມັນຫຼອກເລັກຫຼອກນ້ອຍເດ້. ມັນເອົາອັນໃດໄດ້ ມັນກໍເອົາເດ້. ມານຊາຕານມັນກໍຄືກັນກັບແມງວັນນີ້ແຫຼະ. ແຕ່ເຈົ້າໄຂປະຕູອອກພໍແງມແງະນີ້ ມັນກໍບິນຊິງໂລດ ມັນຈອບຢູ່ນະ. ຈອບວ່າເຈົ້າຊິປະຊ່ອງໂຫວ່ໃຫ້ຂ້ອຍເຂົ້າໄປບໍ່ຫຼືບໍ່? ຊາຕານກໍເຊັ່ນດຽວກັນ. ຮ່າງກາຍເຮົານີ້ເປັນວິຫານຂອງ ເປັນເຮືອນ ເປັນວິຫານຂອງພະເຈົ້າ. ເມື່ອເຮົາປ່ອຍຊ່ອງໂຫວ່ໃຫ້ມັນໜ້ອຍໜຶ່ງຈັ່ງຊີ້ ມັນກໍຕິ່ງເຂົ້າມາໂລດ. ມັນທຳລາຍຈິດວິນຍານເຮົາບໍ່ໄດ້ ແຕ່ມັນທຳລາຍຮ່າງກາຍເຮົາ. ບາດນີ້ ໃຫ້ເຮົາມີຄວາມທຸກ ອັນນ່າ ເຈັບປວດແລ້ວບາດນີ້. ໃຫ້ເຮົາລະມັດລະວັງ ເຮົາຕ້ອງມອບ ມອບໃຫ້ເພິ່ນເບິດ ບໍ່ແມ່ນຂອງເຮົາຈັກຢ່າງ. ຢ່າງໃດເຮົາກໍບໍ່ເອົາ ໃຫ້ເພິ່ນເບິດ. ໃຫ້ເພິ່ນໄປ ຮ່າງກາຍເກົ່າເຮົາ ເປັນໄປຕຶກໄປຕອກທີ່ໄມ້ກາງແຂນເບິດ ໃຫ້ເພິ່ນສວມທັບເຮົາ. ສວມທັບເຮົາ ປ້ອງກັນ ໃຫ້ເພິ່ນເປັນໂລ່. ປ້ອງກັນເຮົາເດ້ພີ່ນ້ອງ. ອັນນັ້ນແຫຼະເຮົາຈຶ່ງເຂົ້າໃຈ ເຫັນບໍ່? ສະນັ້ນເຮົາຈຶ່ງເຂົ້າໃຈວ່າ ພະເຈົ້າອົງນີ້ນີ້ນະ ຖ້າເຮົາເຊື່ອ ແລະ ໄວ້ວາງໃຈເພິ່ນນະ ເພິ່ນຈະເຮັດໃຫ້ເຮົາທຸກຢ່າງ ບໍ່ວ່າແຕ່ສິ່ງແຕ່ເລັກໆນ້ອຍໆໄປພຸ້ນແຫຼະ ຈົນຫາສິ່ງໃຫຍ່ໆ ຖ້າເຮົາເຊື່ອ ມອບ ເພິ່ນຈະເຮັດໃຫ້ເຮົາ. ເຮົານີ້ບໍ່ມອບ ພຽງແຕ່ວ່າເຮົາບໍ່ມອບ ເຮົາມອບອັນໜຶ່ງແລ້ວເຮົາບໍ່ມອບອັນໜຶ່ງນີ້ ອັນນັ້ນມັນອັນຕະລາຍ ຍັງຫວງຫງາວໆໄວ້ຢູ່. ສະນັ້ນແລ້ວ ຢ່າເດ້ພີ່ນ້ອງ ຖ້າເຮົາໄວ້ວາງໃຈເພິ່ນເປັນພໍ່ເຮົາ ເພິ່ນເປັນຜູ້ປົກຄອງເຮົາ ເພິ່ນຮັກເຮົາ ຫ່ວງເຮົາ ຢາກໃຫ້ເຮົາຢູ່ໃນ ຊົນໃນຮົ່ມປີກອັນຊົງລິດຂອງເພິ່ນ ປົກປ້ອງຄືກັນກັບໄກ່ຕຸ້ມລູກນີ້ແຫຼະ ປົກປ້ອງ ສ່ຳນັ້ນພຸ້ນເດ້ ເພິ່ນຮັກເຮົາເດ້. ເພິ່ນເປັນປີກຕຸ້ມເຮົາໄວ້ ອັນຊົງລິດຂອງເພິ່ນ. ຖ້າເຮົາຢູ່ໃນເພິ່ນແລ້ວ ຖ້າເຮົາຢູ່ໃນເພິ່ນ ເພິ່ນຈະຄວບຄຸມເຮົາໄວ້ ບໍ່ໃຫ້ສິ່ງໃດເຂົ້າມາກ້າວກ່າຍເຮົາ. ຄັນຢູ່ໃນພະລັດສະໝີຂອງເພິ່ນ ຢູ່ໃນຄວາມຄວບຄຸມຂອງເພິ່ນ ຊິມີຫຍັງມາແຕະຕ້ອງເຮົາໄດ້? ໂນ ບໍ່. ໄອ້ເຈົ້າຊາຕານມັນກໍພຸ້ນລະ ປານນັ້ນມັນຢູ່ໄກສຸດຟາກໂລກໄປພຸ້ນແຫຼະ. ສຸດໄດ້ສ່ຳນັ້ນເດ້ພີ່ນ້ອງ. ເຮົາມີຄວາມເຊື່ອສ່ຳນັ້ນເດ້ ເຮົາຈັ່ງໄດ້ ເຮົາຈຶ່ງບໍ່ໄດ້ຖືກຫຼອກເດ້ພີ່ນ້ອງ. ໂອ້ຍ ບໍ່ແມ່ນວ່າ ໂອ້ ເພິ່ນຄຸ້ມຄອງກູແລ້ວເນາະ ກູໄດ້ນອນເມື່ອຍມາມື້ນີ້ ເຮັດການມາເມື່ອຍ ໂອ້ຍ ຈັກໜ້ອຍເຖາະເດີ ພະເຈົ້າເອີຍ ຍິບຈັກໜ້ອຍ ຂ້ານ້ອຍຊິລຸກມາຫາພະອົງດອກ ວ່າຊັ້ນ ແຊດສອດແຈ້ງທັບ. ແຕ່ເພິ່ນກໍເບິ່ງເຈົ້າຢູ່. ຄັນສັນຍາລະໃຫ້ເປັນສັນຍາ ຢ່າສູ່ໄປເປັນສັນຍາອັນທີ່ວ່າບໍ່ຈິງ. ຄັນເຮົາເຮັດສັນຍາບໍ່ຈິງ ສິ່ງໃດມາຢູ່ນຳເຈົ້າກໍບໍ່ຈິງທັງນັ້ນ. ຖ້າເຈົ້າສັນຍາກັບເພິ່ນ ເອົາຈິງເອົາຈັງ ເພິ່ນຈະເຮັດຈິງເຮັດຈັງກັບເຈົ້າ. ອັນນີ້ມັນໃຫ້ເຮົາເຂົ້າໃຈໃນສິ່ງເຫຼົ່ານີ້ ສິ່ງທີ່ເພິ່ນຫ່ວງເຮົາ ເພິ່ນຢູ່ນຳເຮົາຫັ້ນແຫຼະ ເພິ່ນຢູ່ຂ້າງເຮົາຫັ້ນແຫຼະ ເພິ່ນເບິ່ງເຮົາຢູ່ຫັ້ນແຫຼະ ແຕ່ເຈົ້າບໍ່ເໜັງບໍ່ຕິງກັບເພິ່ນຊື່ໆ. ເພິ່ນຢາກເວົ້າກັບເຈົ້າ ເຈົ້າກໍບໍ່ເວົ້າ ເພິ່ນຢາກກິນເຂົ້າກັບເຈົ້າ ເຈົ້າກໍບໍ່ໃຫ້ເພິ່ນກິນ ເພິ່ນຢາກຢູ່ຮ່ວມເຈົ້າ ເຈົ້າບໍ່ເປີດຈັກເທື່ອພະຄຳພີຫັ້ນ. ເຮັດຈັ່ງໃດ? ເພິ່ນຍັງວ່າເຮົາຊິກິນເຂົ້າກັບເຈົ້າ. ການກິນເຂົ້າກັນນຳເພິ່ນນີ້ ສົນທະນາກັນໄປເດ້ພີ່ນ້ອງ. ມ່ວນເດ້ກັບພະເຈົ້ານີ້ ມ່ວນແທ້ໆເດ້. ຜູ້ລາງຄົນນີ້ອ່ານພະຄຳພີນີ້ ແຕ່ຫົວຄ່ຳສອດແຈ້ງນີ້ບໍ່ຮູ້ເມື່ອຍ ຕື່ນມານີ້ ໂອ້ ສ່ຳກັນກັບນອນ 8 ຊົ່ວໂມງພຸ້ນເດ້. ພະເຈົ້າຊ່ວມທັບ ຈັ່ງຊັ້ນແຫຼະ. ອັນນັ້ນລະ ເຫັນບໍ່? ພະເຈົ້າເພິ່ນວ່າແນວໃດກັບເຮົານີ້ເນາະ? ພະອົງຊົງເປັນພະເຈົ້າອົງທ່ຽງແທ້. ເຮົາມາຫາເພິ່ນນີ້ ເຮົາມາທາງຖືກພີ່ນ້ອງ. ເພິ່ນເປັນພະເຈົ້າອົງທ່ຽງແທ້. ເຮົາເປີດພະທຳນຳກັນ 1 ໂຍຮັນ ບົດ 5 ຂໍ້ 20 ເຮົາຈະຮູ້ວ່າເພິ່ນເປັນພະເຈົ້າອົງທ່ຽງແທ້ເນາະ. ຢູ່ໃນ 1 ໂຍຮັນ ບົດ 5 ຂໍ້ 20 ໄດ້ກ່າວວ່າ ເຮົາທັງຫຼາຍຮູ້ວ່າພະບຸດຂອງພະເຈົ້າສະເດັດມາ ແລະ ໄດ້ຊົງໂຜດປະທານສະຕິປັນຍາໃຫ້ແກ່ພວກເຮົາ. ເຫັນບໍ່? ຖ້າເພິ່ນສະເດັດມາຫາເຮົານີ້ນະ ເຮົາຂາດສະຕິປັນຍາ ເພິ່ນປະທານໃຫ້ເຮົາແລ້ວ ແຕ່ເຮົາບໍ່ຂໍ ບໍ່ກ່າວ ບໍ່ເວົ້າ. ເຫັນບໍ່? ເພິ່ນມາເພື່ອຫຍັງ? ຈະໂຜດປະທານສະຕິປັນຍາໃຫ້ແກ່ພວກເຮົາ. ເຫັນບໍ່? ເພື່ອພວກເຮົາຮູ້ຈັກພະອົງຊົງທ່ຽງແທ້. ເຫັນບໍ່? ຖ້າເພິ່ນໃຫ້ສະຕິປັນຍາແລ້ວ ເຮົາຈະຮູ້ວ່າເພິ່ນເປັນພະເຈົ້າອົງທ່ຽງແທ້. ຖ້າເພິ່ນບໍ່ປະທານສະຕິປັນຍາຮູ້ຈັກເພິ່ນ ເຮົາກໍບໍ່ຮູ້ຈັກເພິ່ນເດ້ພີ່ນ້ອງ. ເຫັນບໍ່? ເພິ່ນວ່າແລ້ວເນາະ. ແລະ ເຮົາທັງຫຼາຍຢູ່ໃນພະຜູ້ຊົງທ່ຽງແທ້ນັ້ນ. ເຫັນບໍ່? ຖ້າເຮົາຮູ້ ເຮົາມີສະຕິປັນຍາ ເຮົາທັງຫຼາຍກໍຢູ່ໃນພະອົງນັ້ນແຫຼະ. ບໍ່ແມ່ນພະອົງຢູ່ໃນເຮົາເດ້ ເຮົາຢູ່ໃນພະອົງ. ອັນນີ້ເຫັນບໍ່? ຄືໃນພະເຢຊູຄຣິດເຈົ້າ ພະບຸດຂອງພະເຈົ້າ. ນີ້ ເຫັນບໍ່? ພະເຢຊູຄຣິດເປັນພະບຸດຂອງພະເຈົ້າ. ເພິ່ນລົງມາ ເຫັນບໍ່? ຮ່າງຂອງເພິ່ນ ຮ່າງຂອງເພິ່ນນັ້ນຢູ່ສະຫວັນ ໂຕຂອງເພິ່ນນັ້ນ ແຕ່ສ່ວນໜຶ່ງຂອງເພິ່ນນັ້ນເປັນພະເຈົ້າແຫຼະ ລົງມາສວມຄາບເປັນມະນຸດ ກໍເພິ່ນຜູ້ດຽວຫັ້ນແຫຼະ. ເມື່ອເພິ່ນຂຶ້ນໄປປຸບ ລົງມາເປັນພະວິນຍານບໍລິສຸດ ຢູ່ກັບເຮົາ ຜູ້ທີ່ຕ້ອນຮັບເອົາ. ເຫັນບໍ່? ໃຫ້ເຮົາເຂົ້າໃຈ ຢ່າສູ່ວ່າຫຼາຍອົງເດ້ ອົງດຽວ ແຕ່ມີສາມພະພາກ. ເພິ່ນຈຶ່ງວ່າພະເຈົ້າຕຣີເອການຸພາບ ມີສາມສ່ວນ ມີສາມຢ່າງດ້ວຍກັນ ຢູ່ໃນອັນດຽວ ບ່ອນດຽວ ຈຶ່ງເອີ້ນພະເຈົ້າເນາະ ອັນນີ້ ແລະ ເປັນພະເຈົ້າອົງທ່ຽງແທ້ ແລະ ເພິ່ນມີຊີວິດນິລັນ ແລະ ເພິ່ນມີຊີວິດນິລັນອີກ. ເພິ່ນຈະບໍ່ຕາຍຈັກເທື່ອ ພະເຈົ້າອົງນີ້ ເຫັນບໍ່? ເພິ່ນຢູ່ກ່ອນທຸກສິ່ງ ທຸກສິ່ງເກີດຂຶ້ນເປັນຂອງພະອົງ ເພາະວ່າພະອົງເປັນຜູ້ຊົງສ້າງ. ໃຫ້ເຮົາເຂົ້າໃຈ ຫຼັບໄປ ໄຟມອດບໍ່ຮູ້ເມື່ອ. ຄຳວ່າຫຼັບຫັ້ນ ຫຼົງຜິດ ໄປເຮັດບາບ ເຫັນບໍ່? ຫຼັບໃນຄວາມບາບ ເຈົ້າບໍ່ຕື່ນ ເພາະວ່າເຈົ້າບໍ່ມີແສງສະຫວ່າງ. ນ້ຳມັນເຈົ້າເບິດລະເດ ເຈົ້າມາຮັບເອົາແຕ່ວັນອາທິດ ວັນເສົານີ້ກໍໄປເຕັ້ນຢອກໆໆຢູ່. ວັນອາທິດລະເຂົ້າມາຈົບເຈືອ. ຜູ້ລາງຄົນກໍບໍ່ເຂົ້າຊ້ຳ ເພາະວ່າແຕ່ວັນເສົາແລ້ວກໍວັນທິດນີ້ກໍບໍ່ມາຫາເລີຍ ແຮງເບິດໄປເລີຍ. ຖືກມານມັນດຶງມັນຫຼອກ. ຢ່າຫຼອກຕົນເອງ. ການຊິຂຶ້ນສະຫວັນນີ້ບໍ່ໄດ້ແມ່ນເຈົ້າຊິ ຂ້ອຍນີ້ແບັບໄທແລ້ວ ຂ້ອຍບໍ່ຕ້ອງອ່ານດອກພະຄຳພີ ຂ້ອຍບໍ່ອະທິຖານດອກ ຂ້ອຍບໍ່ເປັນພະຍານດອກ ຂ້ອຍຈະບໍ່ເຮັດຫຍັງ ຂ້ອຍກໍຊິເຮັດຄືເກົ່ານີ້ແຫຼະ. ອັນນັ້ນແຫຼະເຈົ້າບໍ່ທັນໄດ້ born again ເພາະວ່າເຈົ້າຍັງຢາກ ເຈົ້າຍັງບໍ່ໄດ້ເກີດ ເຈົ້າຫຼອກເຈົ້າເອງ. ຖ້າເຈົ້າເກີດໃນພະເຈົ້າລະ ແມ່ນໃຜຊິມາດຶງແຂນດຶງຂາເຈົ້າໄປເຮັດທາງຜິດນີ້ ກໍປະຕິເສດໂລດ. ເຈົ້າຈະບໍ່ຫຼົງກົນເຂົາ ເພາະວ່າພະວິນຍານບໍລິສຸດປະທັບຕາເຈົ້າໄວ້ແລ້ວ ຢູ່ກັບເຈົ້າແລ້ວ. ຢ່າສູ່ຖືກຫຼອກ ຈະປ່ຽນແປງໄປຕາມອັດຕະໂນມັດ. ສິ່ງໃດທີ່ພະເຈົ້າກຽດຊັງ ເຮົາກຽດນຳໂລດ. ສິ່ງໃດທີ່ພະເຈົ້າມັກ ເຮົາມັກນຳໂລດ. ສະນັ້ນເດ້ ຄັນເຮົາ born again ເດ້ ຢ່າຊິຫຼອກ ໃຫ້ກວດເບິ່ງຊີວິດຂອງເຮົາ ວ່າເຮົານີ້ຖືກ born again ກັບພະເຈົ້າລະບໍ່? ບັງເກີດລະບໍ່? ຢ່າຊິຄິດວ່າໂຕເປັນຄຣິສຕຽນເດ້ ຄຣິສຕຽນບໍ່ບັງເກີດກໍມີບັກຫຼາຍໆເດ້. ກວດເບິ່ງ ສຳຫຼວດເບິ່ງຕົວເອງ. ຖ້າບໍ່ທັນໄດ້ບັງເກີດກໍຟ້າວໄປຫາອາຈານ ແລ້ວກໍສຳລະພາບໃໝ່ ເກີດໃໝ່ ໃຜຢູ່ເຊີດໃດກໍດີ. ອັນນີ້ຜູ້ຂ້າເປັນຜູ້ແນະນຳ ເພາະວ່າຜູ້ຂ້າສຳຫຼວດເບິ່ງຊີວິດຂອງຜູ້ຂ້າ ແມ້ແຕ່ອັນນະ ຮູບໂຕເຣເກັນນີ້ນະ ຈະບໍ່ເອົາມາຢູ່ໃນເຮືອນຜູ້ຂ້າເດັດຂາດ. ເພາະວ່າໂຕນັ້ນນະມັນເປັນໂຕຊາຕານ ໂຕນັ້ນລະມັນເປັນໂຕທີ່ພະເຈົ້າກຽດຊັງ. ແມ້ແຕ່ວ່າໄປຊື້ຂອງຢູ່ຮ້ານລາວ ຮ້ານເຈັກ ຮ້ານຈີນ ຮ້ານໄທ ຮ້ານຫວຽດກະຢ່າ ຄັນມີອັນນັ້ນນະ ມີໂຕກາໂຕເຣເກັນແລ້ວນີ້ ຈ້າງແດ່ກໍບໍ່ຊື້. ຢາກແຕ່ສະໄໝແຕ່ກີ້ມັນບໍ່ມີກາອື່ນ ມີແຕ່ກາອັນນະ ອັນນັ້ນ ມີແຕ່ກາໂຕເຣເກັນຟັນກັນຢູ່ ຢູ່ໃນເສັ້ນຮ້ອນ. ຜູ້ຂ້າຢາກກິນແກງເສັ້ນຮ້ອນແຮງ ແລ້ວກໍຖອດສົບໂຕເຣເກັນ ແລ້ວກໍໃສ່ຖົງຢາງໃສໆ ຈົນອັນນະ ຮ້ານລະວ່າ ໂອ້ຍ ຈະແມ່ນເຈົ້າອັນສະຫຼາດເນາະ ບໍ່ຢາກເອົາໄປຖິ້ມຢູ່ເຮືອນໂຕເອງ. ແມ່ນແລ້ວ ຂອບຄຸນພະເຈົ້າ. ພວກເຂົາວ່າຊັ້ນ ແມ່ນລະ ລາວຍ້ອງວ່າຜູ້ຂ້າສະຫຼາດ. ເຂົາເວົ້າວ່າ ເຂົາເວົ້າອັນນັ້ນໄດ້ຫັ້ນນະ. ແຕ່ວ່າເຮົາຂອບຄຸນພະເຈົ້າ ເຂົາເຂົ້າໃຈຖືກແລ້ວ. ເຮົາບໍ່ມັກ ເຮົາບໍ່ມັກອັນນັ້ນ. ປານຜູ້ນັ້ນຜູ້ໃດຜູ້ຂ້ານະ ຈະມາສຳຫຼວດຕົນຕົວເອງ. ແຕ່ສະໄໝຜູ້ຂ້າແຕ່ກີ້ກໍປະທິໂທ ບຸນໃດມັນຊິໄປຫຼໍ່ບໍ່ ນາງອຸໄທວັນນີ້ ສະໄໝນາງຫຍຸ້ມນີ້. ຄັນບໍ່ໄດ້ໄປເຍາະ ຄັນບໍ່ໄດ້ໄປກອກ ເດ້ ຊິເພິ່ນຊິຍອມ. ບັດມາເກີດໃນພະເຈົ້າລະ ປາດທິໂທ ແລະສິ່ງນັ້ນນະ ສ່ຳກັນກັບໝໍລະລົກ ຜູ້ຂ້າບໍ່ຫຼຽວເລີຍ. ເຫັນບໍ່? ຕ່າງບໍ່? ເຮົາມາສັງເກດເບິ່ງ ເພິ່ນກຽດອັນໃດເຮົາບໍ່ໄປ. ແມ້ແຕ່ຍ່າງກາຍວັດເຂົ້າວັດນີ້ ຜູ້ຂ້າຍັງບໍ່ໄດ້ເຂົ້ານະ. ແມ້ແຕ່ວ່າບຸນວັດ ໂອ້ຍ ໄປຫາກິນເດີ ໄປຊື້ອາຫານກິນເນາະ ຜູ້ຂ້າເຮັດກິນແດ່ ສະບາຍໃຈກວ່າ. ຊິໄປເສຍອີ່ຫຍັງ? ເສຍຜ່ານປະຕູວັດກໍ 10 ດອນ. 10 ດອນນັ້ນນະ ມາຊື້ອາຫານກິນຢູ່ຄອບຄົວໄດ້ເຫຼືອກິນ. ບໍ່ 10 ດອນນັ້ນເຂົາກໍເອົາໄປເຂົ້າວັດ. ກໍສ່ຳກັບເຮົາສົ່ງເສີມທາງຜິດ ເສຍພະໄທຂອງພະເຈົ້າ. ສິ່ງໃດພະເຈົ້າເພິ່ນບອກຜູ້ຂ້າເບິດເດ້. ສະນັ້ນລະເຮົາຈຶ່ງວ່າ ໂອ້ ຂອບຄຸນພະເຈົ້າ. ອັນນີ້ນີ້ມັນບໍ່ແມ່ນເຮົາເຮັດເອງ ພະເຈົ້າເຮັດ. ຖ້າເຮົາເຮັດເອງນີ້ ຜູ້ຂ້ານີ້ເຊື່ອມາຕັ້ງແຕ່ 1980 ນີ້ ມັນຕ້ອງໄດ້ໄປວັດແລ້ວເທື່ອໜຶ່ງ ບໍ່ເຄີຍໄປຈັກເທື່ອ. ຂອບຄຸນພະເຈົ້າ. ບໍ່ເຄີຍເຮັດທາງຜິດຕໍ່ສູ່ພະເຈົ້າ. ພະຄຳພະເຈົ້າຜູ້ຂ້າອ່ານວ່າ ຢ່ານຸ ຢ່ານົບຮູບເຄົາລົບ ຜູ້ຂ້າກໍບໍ່ນົບ. ພະຜູ້ຂ້າແຕ່ກີ້ມາແຕ່ເມືອງໄທ ປະທິໂທ ກະຖົມກະຖາ ອັນອີ່ຫຍັງຫຍັງລຳຊາມ ມຢູ່ ພະຫອຍພຸ້ນລະ ຢາກໃຫ້ລັກສົມລັກສາ ຜູ້ຂ້າຖິ້ມໝົດເດ້. ຜົວຜູ້ຂ້າກໍເປັນພົກຢູ່ ພະນະ ເພິ່ນເປັນທະຫານເດ້. ຜູ້ຂ້າເອົາໄປຖິ້ມເບິດ. ສະນັ້ນແຫຼະ ສິ່ງເຫຼົ່ານັ້ນເປັນສິ່ງທີ່ຢາກເຍື່ອ ສິ່ງທີ່ຜິດຕໍ່ພະເຈົ້າ. ຖ້າເຮົາເອົາພະເຈົ້າອີ່ຫຼີອີ່ຫຼໍນີ້ ເຮົາຕ້ອງຕັ້ງໃຈອີ່ຫຼີອີ່ຫຼໍກັບພະເຈົ້າເດ້. ຜູ້ຂ້າຮູ້ເດ້ ພະເຢຊູເປັນພະເຈົ້າ ເປັນຮູ້ເດ້ ພະເຢຊູນີ້ເປັນຜູ້ຂ້າທີ່ລໍຄອຍມາ. ເພິ່ນເປັນຜູ້ໜຶ່ງທີ່ຜູ້ຂ້າລໍມາຈົນຮອດ 1980 ໄດ້ມາຮັບເຊື່ອເພິ່ນ. ເມື່ອຮູ້ແລ້ວເພິ່ນເປັນພະເຈົ້າອົງທ່ຽງແທ້ແລ້ວ ຜູ້ຂ້າກໍຖິ້ມໝົດ. ເຫັນບໍ່? ສະນັ້ນແຫຼະ ທຸກສິ່ງຢ່າງນີ້ ຜູ້ຂ້າຈະບໍ່ຢ້ານມະນຸດເສຍໃຈ ແຕ່ຜູ້ຂ້າຢ້ານພະເຈົ້າເສຍໃຈ. ຖ້າພະເຈົ້າເສຍໃຈແລ້ວ ຜູ້ຂ້າເປັນແນວໃດ? ຜູ້ຂ້າກໍລົງນະລົກ ດີ້ນຢູ່ເດວໆໆຢູ່ນັ້ນແຫຼະ. ຕອນນັ້ນຕັດສິນແລ້ວເດ້ຫັ້ນນະ ຢາກຟື້ນຄືນມາເຊື່ອໃໝ່ບໍ່ໄດ້ເດ້ ຄັນວ່າເຈົ້າຕົກນະລົກແຫຼະ. ເມື່ອໃດເຈົ້າສິ້ນຊີວິດນີ້ຢູ່ໃນໂລກນີ້ແລ້ວ ໝາຍເຖິງການຕັດສິນກັບພະເຈົ້າວ່າເຈົ້າໄດ້ລົງນະລົກ ຖ້າເຈົ້າບໍ່ກັບຄືນ. ຖ້າຜູ້ໃດຍັງມີຊີວິດຢູ່ໃນໄລຍະນີ້ນີ້ ໃຫ້ຟ້າວກັບຄືນຊະ ເພາະເວລາມັນບໍ່ໄດ້ຖ້າໃຜ ພີ່ນ້ອງ. ເຮົາຮູ້ເດ້ພະເຈົ້າອົງທ່ຽງແທ້ ພະເຢຊູ ຜູ້ທີ່ເຮົາລໍຄອຍ. ຜູ້ລາງຄົນວ່າພະເຢຊູແມ່ນຜູ້ໃດ? ຜູ້ລາງຄົນບອກວ່າພະເຢຊູນີ້ເປັນສາສະໜາຂອງພວກຢູໂຣບ. ມັນບໍ່ແມ່ນເດ້ພີ່ນ້ອງ. ພະເຢຊູລະເປັນຊາວພຸດຂອງເຮົານີ້ລໍຄອຍ ຄືພະສີອານ ພະເມຊຍາ ພະສິລິຍາເມດຕະໂຍ ທີ່ຊາວລາວ ຊາວພຸດ ຊາວໄທລໍຄອຍ. ແຕ່ບາງຄົນກໍພົບ ຂອບຄຸນພະເຈົ້າ, ບາງຄົນຍັງບໍ່ພົບຢູ່ ຍັງງົມຢູ່ເດນີ້ນະ. ປານເພິ່ນງົມເຂັມຢູ່ໃນມະຫາສະໝຸດ ເຫັນບໍ່? ເພິ່ນງົມຢູ່ ເຫັນບໍ່? ອັນນີ້ແຫຼະ ເຮົາຈົ່ງເຂົ້າໃຈ. ຖ້າເຮົາບໍ່ເຂົ້າໃຈແລ້ວ ເຮົາຊິຖືກຫຼອກ ຖືກລວງໄປໝົດທຸກສິ່ງທຸກຢ່າງ ພີ່ນ້ອງ. ໃຫ້ເຮົາເຂົ້າໃຈວ່າຄວາມຮັກຂອງພະເຈົ້າຍິ່ງໃຫຍ່ສ່ຳໃດ. ພະອົງຊົງເປັນພະເຈົ້າອົງທີ່ທັງປວງ ເຮົາອ່ານໄປແລ້ວ ຂອບຄຸນພະເຈົ້າ ໃນຂໍ້ກິດຈະການຂໍ້ 10:36 ອ່ານໄປແລ້ວ. ບາດນີ້ເຮົາຈະເປີດອ່ານນຳກັນ ໂຢຮັນບົດ 10 ຂໍ້ 11 ຫາເຖິງ 15 ນຳກັນ ພີ່ນ້ອງ ວ່າພະຄຳພີ ພະເຈົ້າຊິວ່າກ່າວເຮົາແນວໃດ ຊິບອກເຮົາແບບໃດ ໃຫ້ເຮົາຮຽນນຳກັນ. ຖ້າເຮົາບໍ່ຮຽນ ຖ້າເຮົາບໍ່ອ່ານ ເຮົາຈະບໍ່ເຂົ້າໃຈພະເຈົ້າອົງທ່ຽງແທ້ນັ້ນເລີຍ ເຮົາຈະເຂົ້າໃຈຜິດເນາະ. ຢູ່ໃນຂໍ້ 11 ເພິ່ນວ່າ ຕາມທີ່ມີຂຽນໄວ້ໃນພະຄຳພີວ່າ ບຸກຄົນໃດທີ່ວາງໃຈເຊື່ອໃນພະອົງ ຈະບໍ່ໄດ້ຮັບຄວາມອັບອາຍ. ເຫັນບໍ່? ຖ້າຜູ້ໃດກໍຕາມ ພີ່ນ້ອງ ທີ່ວາງເຊື່ອໃນອົງພະເຢຊູນັ້ນນະ ຜູ້ນັ້ນຈະບໍ່ໄດ້ຖືກອັບອາຍ ຂາຍໜ້າ. ອັບອາຍຂາຍໜ້າຕອນໃດ ພີ່ນ້ອງ? ຕອນພະເຈົ້າຊິມາຕັດສິນ. ຜູ້ທີ່ເຊື່ອຫັ້ນນະ ໂອ້ຍ ຊິບໍ່ໄດ້ອັບອາຍເດ້. ເຮົາຊິໄດ້ມີກຽດເດ້. ຜູ້ທີ່ບໍ່ເຊື່ອຫັ້ນ ຕອນນັ້ນແຫຼະເພິ່ນຊິໄດ້ອາຍ. ເພິ່ນຊິແຍກໄດ້ບາດນີ້ ແຍກລູກແກະກັບລູກແບ້ອອກໄດ້. ລູກແບ້ ພວກທີ່ດື້ດ້ານ ພວກທີ່ບໍ່ຍອມຟັງ ພວກທີ່ຖືວ່າໂຕຄັກໂຕດີເດ້. ຜູ້ດື້ດ້ານເດ້ ໂຕແບ້ນະ. ໂຕແກະເດ້ ຜູ້ທີ່ຖ່ອມ ຜູ້ທີ່ຍອມຮັບຄຳບັນຊາຂອງພະເຈົ້າ ບອກເຮົາ ເຕືອນເຮົາ ຍອມໃຫ້ເພິ່ນປົວແປງເຮົາ ວ່າຈິດວິນຍານ ແລະ ຮ່າງກາຍ ທຸກສ່ວນມອບໃຫ້ເພິ່ນເບິດ. ອັນນັ້ນແມ່ນລູກຫຍັງ? ລູກແກະ. ລູກແກະນີ້ເປັນຈັ່ງໃດ? ຖ່ອມ. ແມ່ນເຂົາຈະເອົາໄປເຮັດອີ່ຫຍັງກໍບໍ່ປາກ, ເອົາໄປແຖຂົນຢູ່ກໍຢູ່ຊື່ໆ ໃຫ້ເຂົາແຖ. ເອົ້າ ຄັນເຮົາເປັນລູກແກະຜູ້ນີ້ນະ ດ່າເຮົາມາ ເວົ້າໃຫ້ເຮົາແລ້ວ ເຮົາກໍ ວືໃສ່ເຂົາຊະ ອັນນັ້ນບໍ່ໄດ້ແມ່ນລູກແກະເດ້ ຈັ່ງໃດຍັງເປັນລູກແບ້ເດ້. ອັນແຫຼະ ເຂົາແຖຄົນນັ້ນແຫຼະ ເຂົາເວົ້າສຽດເວົ້າສີ ເວົ້າໃສ່ຮ້າຍປ້າຍເຮົາ ແລ້ວເອົາເຮົາໄປແຖ ເຮົາຢູ່ຊື່ໆ ເຝົ້າກັບພະເຈົ້າ. ພະພິໂລດຂອງພະເຈົ້າເພິ່ນຊິເຮັດເອງໃຫ້ເຮົາ ຢ່າຊິເອົາປາກຂອງເຮົາໄປສູ້ເຂົາ. ປາກເຮົານີ້ອວຍພະພອນໃຫ້ເຂົາ. ພະເຈົ້າຈຶ່ງຢູ່ຂ້າງເຮົາເດ້ພີ່ນ້ອງ. ຄັນເຮົາ ເຂົາເວົ້າຈັ່ງຊີ້ມາແລ້ວກໍຕັດໄປຊະລະ. ໂອ້ຍ ເຈົ້າກັນ ເຈົ້າບໍ່ໄດ້ຊະນະດອກມານຫັ້ນ ເພາະວ່າເຈົ້າຈ້າວແລ້ວເດ້. ຄຳວ່າຈ້າວລະ ເຈົ້າເປັນ ໂອ້ ເຈົ້າກໍຍັງມາທາງຂ້ອຍຄືເກົ່າເນາະ ອ້າຍຊາຕານວ່າ. ມັນເວົ້າຊັ້ນເດ້ ມັນຫົວຊັ້ນເດ້ ມັນເຍາະເຍີ້ຍເຈົ້າອີກ. ເຮົາຕ້ອງເປັນລູກແກະ ຍອມໃຫ້ເຂົາເວົ້າ ຍອມໃຫ້ເຂົາແຖຂົນເຮົາຫັ້ນ. ມັນຊິແຖປານໃດ ແຖຫຼອນປານໃດ ມັນຫຼອນເທົ່າໃດກໍໃຫ້ມັນແຖ ແຖໄປແລ້ວພະເຈົ້າກໍໃຫ້ປົງໃໝ່ ປົງໃໝ່ກໍແຖ. ອ້າວ ນີ້ເຮົາຍັງຢູ່ໃນໂລກນີ້ເດ້ພີ່ນ້ອງ ເຮົາຊິໄປຊາຄວາມປາກຄວາມເວົ້າຂອງຄົນວ່າກ່າວໃຫ້ເຮົາຢູ່ຊັ້ນ ໂອ້ຍ ມັນກໍໄດ້ຖືກຫຼອກເທົ່ານັ້ນແຫຼະ. ເຮົາບໍ່ຊາ ເຂົາເວົ້າມານີ້ ກໍເໝືອນກັບວ່າ ຂອບຄຸນພະເຈົ້າ ທີ່ພະເຈົ້າໄດ້ໃຊ້ປາກຜູ້ຂ້ານີ້ໄດ້ເຂົ້າເຝົ້າພະເຈົ້າໜັກເຂົ້າ ໄດ້ອະທິຖານໃຫ້ເຂົາ ໃຫ້ພະເຈົ້າເປີດຫູເປີດຕາເຂົາ ໃຫ້ພະເຈົ້າເມດຕາເຂົາ ໃຫ້ເຂົາເຫັນພະເຈົ້າຄືກັນກັບລູກເຫັນນີ້ເດີ້. ເອົາປານນັ້ນພຸ້ນເດ້ຜູ້ຂ້ານີ້. ຄັນຜູ້ຂ້າວ່າ ໂອ້ຍ ຜູ້ຂ້າເຫັນແລ້ວ ເຂົາຍັງບໍ່ເຫັນພະອົງ ຂໍພະອົງຊົງໂຜດເມດຕາລາວ ໃຫ້ລາວໄດ້ເຫັນພະເຈົ້າຄືລູກເຫັນນີ້ເດີ້. ລາວຊິບໍ່ໄດ້ເວົ້າ ຖ້າຜູ້ໃດເຫັນພະເຈົ້າ ພະເຈົ້າຈະບໍ່ໃຫ້ເຂົາເວົ້າ. ຖ້າເຂົາຍັງບໍ່ເຫັນຢູ່ ເຂົາຍັງເປັນຝ່າຍຊາຕານຢູ່ ເຂົາຕ້ອງເວົ້າ ເຈົ້າບໍ່? ອັນນັ້ນເຮົາຕ້ອງອະທິຖານເຜື່ອເຂົາ ບໍ່ແມ່ນເຮົາຊິໄປຕອບໂຕ້ຖຽງກັນ. ໂອ້ຍ ເຮັດໃຫ້ພະເຈົ້າເສຍກຽດບໍ່? ຜູ້ຂ້າບໍ່ໄດ້ເວົ້າຫຍັງມາ ຜູ້ຂ້າມິດ ອະທິຖານ ກາບລົງຕໍ່ພະເຈົ້າ. ເຜີໆຜູ້ຂ້າຫາເລື່ອງຫຼາຍນີ້ ພະເຈົ້າຈົນໄດ້ເຫັນ ໃຫ້ຜູ້ຂ້າເຫັນນິມິດ ຫຼຽວໄປຂຶ້ນເທິງຟ້າ ເຫັນແຄັດໂຊທອງຄຳເຫຼືອງຫຼາບໆໆຢູ່ ທາງຄວາມນິມິດຄວາມຝັນ ແລະສຽງລົງມາວ່າ ເຈົ້າໄປຊາຫຍັງກັບມະນຸດທຳມະດາຫັ້ນ ນາງອຸໄທວັນ ແຜ່ນດິນສະຫວັນເປັນຂອງເຈົ້າ. ເພິ່ນຈຶ່ງເວົ້າປານນັ້ນພຸ້ນໃດ໋. ຜູ້ຂ້າມາແລ້ວກໍ ໂອ້ຍ ກາບລົງຕໍ່ພະເຈົ້າ ບໍ່ແມ່ນວ່າຊາ ຂະໜາດເສຍໃຈຊື່ໆນີ້ນະ ເຂົາເວົ້າໃຫ້ໂດຍບໍ່ມີຄວາມຈິງນະ ເຮົາກໍເລີຍຮ້ອງໄຫ້ກັບພະເຈົ້າ ຈົນພະເຈົ້າກ່າວວ່າ ແຜ່ນດິນສະຫວັນເປັນຂອງເຈົ້າ ເຈົ້າໄປຊາຫຍັງມະນຸດທຳມະດາ ເພິ່ນວ່າຊີ້. ຜູ້ຂ້າຈຶ່ງໝົດ ແຕ່ຄາວນັ້ນມາ ບໍ່ໄດ້ເວົ້າຫຍັງໃຫ້ຜູ້ຂ້າຫາເລື່ອງຫາລາວ ຜູ້ຂ້າກໍເລີຍບໍ່ຊາ ກໍເລີຍເປັນການສັນລະເສີນພະເຈົ້າຕະຫຼອດ ຂອບຄຸນພະເຈົ້າ ແລ້ວຜູ້ຂ້າມີສັນຕິສຸກເດ້ ສັນຕິສຸກເດ້. ສະນັ້ນລະ ອະທິຖານເພື່ອເຂົາ ພີ່ນ້ອງ ຂອບຄຸນພະເຈົ້າ. ອັນນີ້ເປັນຫຍັງ? ເປັນທາງທີ່ພະເຈົ້າໃຫ້ເຮົາເຮັດ ເຫັນບໍ່? ໃຫ້ເຮົາເຮັດເພື່ອຊະນະຫຍັງ? ເຮົາບໍ່ໄດ້ແມ່ນຊະນະມະນຸດເດ້ ເຮົາຊະນະມານ ຈະບອກ ມານຈະໜີຈາກ ແບບນັ້ນລະ. ສະນັ້ນລະ ເຮົາໄປສູ້ກັນນີ້ ໂອ້ຍ ມານມັນກໍຕົບມືຜູຜາ ເອົາ ສູຕີກັນ ເຮົາ ເອົາ ເຍີບໆໃສ່ກັນລະບາດນີ້ ເຈົ້າຕອບມາ ຂ້ອຍຕອບໃສ່ ແຕ່ບາດນີ້ເກີດມາແລ້ວກໍເບິ່ງໜ້າກັນບໍ່ໄດ້ ກໍຜິດກັນລະ ເຈົ້າຢູ່ຂ້ອຍໜີ ເຈົ້າໜີ ໜີຂ້ອຍຢູ່ ອ້າວ ເປັນຈັ່ງຊັ້ນເດ້. ເລີຍອັນເນີ້ຍ ຄຣິສຕະຈັກນັ້ນກໍເລີຍບໍ່ມີສັນຕິສຸກ. ອາຈານເລີຍກໍເຈັບຫົວເຫງົາຢູ່ຊີ້ລະ ອາຈານກໍໄດ້ ສະມາຊິກ ຂອບຄຸນພະເຈົ້າ ອີບິມ ຕະບໍ່ຕໍ່ ໂບດໃດກໍຍັງມາຍ່ອມມາແຍ່ມ. ໄປເບິ່ງໂບດອາເມລິກາແດ່. ສະນັ້ນລະ ເຮົາຕ້ອງສັງເກດກວດເບິ່ງໂຕເອງ. ຕ້ອງກວດເດ້. ຖ້າເຮົາບໍ່ກວດ ບໍ່ສຳຫຼວດວ່າໂຕຄັກຢູ່ເລື້ອຍໆນີ້ ວ່າແຕ່ໂຕຮູ້ຫຼາຍເລື້ອຍໆນີ້ ໂອ້ຍ ຖືກມານຫຼອກ. ຜູ້ຂ້າບໍ່ເຄີຍວ່າຜູ້ຂ້າຮູ້ຫຼາຍຈັກເທື່ອ. ຜູ້ຂ້າວ່າພະເຢຊູພຸ້ນຮູ້ຫຼາຍ. ພະເຢຊູພຸ້ນເປັນພະອາຈານຜູ້ຂ້າ. ໂອ້ຍ ພະເຢຊູພຸ້ນເປັນຄູຜູ້ຂ້າ. ຜູ້ຂ້າບໍ່ໄດ້ອີ່ຫຍັງເດ້ ຜູ້ຂ້ານີ້ບໍ່ມີອີ່ຫຍັງເດ້. ໂຕເປົ່າ. ພະເຢຊູເພິ່ນສວມທັບ ປົກປັກຮັກສາ ເຮົາຢູ່ໃນເພິ່ນ. ເຮົາຢູ່ໃນເພິ່ນ ກິນເຂົ້ານຳເພິ່ນ ໄປນຳເພິ່ນ ທຸກຢ່າງເພິ່ນເຮັດຫຍັງເຮົາເຮັດນຳເພິ່ນ. ອັນນັ້ນ ເຮົາຢູ່ໃນພະເຢຊູ. ໃຫ້ເຮົາເຂົ້າໃຈເນາະ. ຖ້າເຮົາຢູ່ໃນພະເຢຊູແລ້ວເຮົາມີຄວາມສຸກບໍ່ພີ່ນ້ອງ? ມີຄວາມສຸກ. ຖ້າເຮົາບໍ່ຢູ່ໃນພະເຢຊູແລ້ວ ປະຕິໂທ ເຈົ້າອອກຈາກເພິ່ນໄປແລ້ວ ບັນຫາເຂົ້າມາໜັກກວ່າເກົ່າ. ຊາຕານມັນຊິບໍ່ມາໂຕດຽວເດ້ບາດນີ້ ມັນຊິຫຸ້ມມາເປັນກອງທັບແລ້ວມາທຸບເຈົ້າບາດນີ້. ຈະເອົາເຈົ້າໄປໄວໆ ໄປໄວຫຼາຍເທົ່າໃດແຮ່ງດີ ເພື່ອຜູ້ນັ້ນຈະບໍ່ໄດ້ກັບຄືນ ມັນວ່າ. ໃຫ້ລະວັງເດ້ພີ່ນ້ອງ. ການດຳລົງຊີວິດຢູ່ໃນໂລກນີ້ນີ້ ເຮົາບໍ່ເພິ່ງພະອົງນີ້ ເຮົາບໍ່ມາຫາພະເຢຊູນີ້ ອັນຕະລາຍຮອບດ້ານ. ບໍ່ແມ່ນດ້ານດຽວ ມັນຮອບດ້ານ. ສະນັ້ນລະເຮົາຈົ່ງຫຍັບເຂົ້າໃກ້ພະອົງ ເຂົ້າມາເພິ່ງພະອົງ ມາຢູ່ໃນພະອົງ. ບໍ່ແມ່ນຊິໃຫ້ພະອົງຢູ່ນອກ ເຮົາຢູ່ໃນພະອົງ ໃຫ້ພະອົງສວມເຮົາໄວ້ ປົກເຮົາໄວ້ ຄຸມເຮົາໄວ້. ຄັນເຈົ້າຢູ່ນອກພະອົງແລ້ວ ໄປແຫຼະ ມານກໍນວນເຈົ້າແຫຼະ. ມັນເປັນຈັ່ງຊັ້ນໄດ໋ ເຫັນບໍ່? ແລ້ວກໍພະຄຳໄດ້ຊີ້ບອກໃຫ້ເຮົາ ເພິ່ນວ່າແນວໃດ? ເຫັນບໍ່? ໃນຂໍ້ 12 ພີ່ນ້ອງ ຂໍ້ 12 ເພິ່ນວ່າ ເພາະພະເຈົ້າບໍ່ໄດ້ຖືວ່າແຕກຕ່າງກັນລະຫວ່າງຄົນຢິວ ແລະ ຄົນຕ່າງຊາດ. ເຫັນບໍ່? ອົງພະຜູ້ເປັນເຈົ້າເປັນອົງພະຜູ້ເປັນເຈົ້າອົງດຽວຂອງຄົນທັງປວງ ແລະ ອວຍພອນຢ່າງບໍລິບູນແກ່ທຸກຄົນທີ່ຮ້ອງຫາພະອົງ. ໃນຂໍ້ 12 ພະເຈົ້າອົງນີ້ ເພິ່ນບໍ່ໄດ້ບອກວ່າ ໂອ້ຍ ເຈົ້ານີ້ຊາດນັ້ນເດີ ເຈົ້ານີ້ຊາດນີ້ເດີ ບໍ່. ເພິ່ນເປັນພະເຈົ້າທຸກຊາດຢູ່ໃນໂລກນີ້ ມາຈາກເຫງົ້າດຽວກັນ ແມ່ນບໍ່? ສະນັ້ນເຮົາຈົ່ງເຂົ້າໃຈວ່າ ບໍ່ວ່າແຕ່ຜິວໃດກໍເປັນລູກເພິ່ນ. ບໍ່ແມ່ນແຕ່ວ່າຜິວເຫຼືອງນີ້ ບໍ່ແມ່ນ ແມ່ນເດ້ ເຈົ້າຫຼົງຊື່ໆເດ້ຫັ້ນນະ ແມ່ນເດ້ ຜິວເຫຼືອງນີ້. ເພິ່ນກໍເກີດຢູ່ເຂດເອເຊຍແຫຼະ ເພິ່ນ ຄັນຊາຊິເວົ້າ ເພິ່ນຮັກຜິວເຫຼືອງເດ້ ເພິ່ນຈຶ່ງຊ່ອຍ ເກີດຢູ່ເອເຊຍ. ຜິວຂາວນີ້ເພິ່ນຮູ້ໃຈເຂົາ ເພາະວ່າຜິວຂາວນີ້ເປັນຄົນທີ່ແບບເປັນຄົນທີ່ວ່າບອກງ່າຍ ເຂົາບໍ່ໄດ້ຖືຫຼາຍສາສະໜາ ເຂົາມາເອົາມາຕັ້ງແຕ່ອັນເອເຊຍ Middle East ແລ້ວ ໂອ້ ເຂົາກໍມາເອົາຈິງເອົາຈັງໂລດ. ເຂົາກໍ ອາເມລິການີ້ບໍ່ແມ່ນເຂົາໂງ່ເດ້ ເຂົາຂຶ້ນຮອດດວງຈັນພຸ້ນ ລົງພື້ນມະຫາສະໝຸດ. ເປັນຫຍັງເຂົາຈະໄປເອົາອົງພະເຢຊູມາເຊື່ອ? ປະເທດບ້ານເມືອງເຂົາຈັ່ງຈະເລີນຮຸ່ງເຮືອງ. ບໍ່ຄືເດ້. ຜູ້ລາງຄົນລະວ່າ ໂອ້ຍ ມາເຊື່ອພະເຢຊູຈັ່ງແມ່ນຊາດໂງ່. ໂອ້ຍ ອັນນັ້ນລະເຂົາສະຫຼາດ. ເຮົາກໍມາເພິ່ງຜູ້ເຂົາໂງ່ແຫຼະ ພວກເຮົາວ່າເຂົາໂງ່ຫັ້ນນະ ເຊື່ອພະເຢຊູນະ. ເຮົາກໍມາເພິ່ງເຂົາໄດ້ ຄູ່ມື້ເປັນອົບພະຍົບມາ. ເຮົາເຂົ້າໃຈເດ້ພີ່ນ້ອງ. ເຂົາລະຍົກຍໍພະເຈົ້າອົງທ່ຽງແທ້ຂຶ້ນ ແລະ ພະເຈົ້າອົງທ່ຽງແທ້ຈຶ່ງອວຍພະພອນ ປະເທດເຂົາຈຶ່ງເປັນປະເທດມະຫາອຳນາດ. ຖ້າເຈົ້າບໍ່ຍົກຍໍເພິ່ນ ດູຖູກເພິ່ນ ມອງຂ້າມເພິ່ນ ໂອ້ຍ ຊາຕານມັນກໍນວນໂລດຕິ. ເຫັນບໍ່? ໃຫ້ເຮົາເຂົ້າໃຈວ່າເພິ່ນເປັນພະເຈົ້າ ແລະ ອວຍພະພອນຄົບບໍລິບູນແກ່ທຸກຄົນທີ່ຮ້ອງຫາເພິ່ນ. ເຫັນບໍ່? ຖ້າໃຜກໍຕາມທີ່ຮ້ອງຫາເພິ່ນ ຜູ້ບໍ່ເຊື່ອຮ້ອງຫາເພິ່ນ ເພິ່ນກໍຊ່ອຍ. ໂອ້ຍ ພະເຢຊູເອີຍ ຊ່ອຍຂ້ານ້ອຍແດ່ ຂ້ານ້ອຍອັດຕະຂັດ ເພິ່ນກໍຊ່ອຍ ຜູ້ທີ່ບໍ່ເຊື່ອເດ້ ແຕ່ເພິ່ນຊ່ອຍເຈົ້າຊົ່ວວ່າງຊົ່ວຄາວ ຢູ່ໃນເຈົ້າຮ້ອງຫາເພິ່ນນັ້ນ ເພິ່ນມາຊ່ອຍເຈົ້າ. ແຕ່ການຊິລອດພົ້ນຈາກຄວາມຜິດຄວາມບາບນັ້ນ ແມ່ນເຈົ້າຍອມສາລະພາບຕໍ່ເພິ່ນ ເຂົ້າມາຫາເພິ່ນ ເປັນລູກເພິ່ນ ຍອມຕໍ່ເພິ່ນ ເພິ່ນຈັ່ງຮັບເອົາເດ້. ຄັນເຈົ້າຮ້ອງວ່າ ຮູ້ແຕ່ວ່າພະເຢຊູ ໂອ້ຍ ພະເຢຊູຊ່ອຍຂ້ານ້ອຍແດ່ ເຈົ້າຢູ່ໃນອັດຕະຂັດຈັ່ງຊີ້ ເພິ່ນຊ່ອຍ ເພິ່ນຊ່ອຍເຈົ້າ ເພິ່ນຮັກ ພະເຈົ້າອົງນີ້ຮັກ ແຕ່ເພິ່ນຈະຊ່ອຍເຈົ້າໄດ້ຂຶ້ນສະຫວັນບໍ່ໄດ້ ຖ້າເຈົ້າບໍ່ມອບກາຍຖວາຍໂຕໃຫ້ແກ່ເພິ່ນ. ເພິ່ນຊ່ອຍເຈົ້າຢູ່ໃນໂລກນີ້ ແຕ່ໂລກໜ້າຄືຟ້າສະຫວັນນັ້ນ ເພິ່ນຈະບໍ່ຊ່ອຍເຈົ້າ ຖ້າເຈົ້າບໍ່ກັບໃຈ. ອັນນັ້ນເຮົາເຂົ້າໃຈເດ້. ເຫັນບໍ່? ເພິ່ນກໍຍັງບອກວ່າ ທຸກຄົນທີ່ຮ້ອງຂໍ ເພິ່ນຊ່ອຍ ຫາເພິ່ນ. ຢູ່ໃນຂໍ້ 13 ເພິ່ນວ່າແນວໃດ? ເພາະວ່າທຸກຄົນທີ່ຮ້ອງອອກພະນາມຂອງພະອົງ, ອົງພະຜູ້ເປັນເຈົ້າກໍຈະຊົງໃຫ້ພົ້ນ. ເຫັນບໍ່? ຖ້າເຮົາຮ້ອງອອກໃນພະນາມຂອງເພິ່ນ, ເພິ່ນຈະໃຫ້ພົ້ນເຂດອັນຕະລາຍ. ຖ້າເຮົາເຊື່ອເພິ່ນແລ້ວ ມາຮ້ອງແຮງດີ ແຮງພົ້ນທັງອັນຕະລາຍໃນໂລກນີ້ ແລ້ວກໍພົ້ນຈາກຄວາມຜິດບາບໄປສູ່ສະຫວັນ. ໃຫ້ເຮົາເຂົ້າໃຈພະຄຳຂໍ້ນີ້ ພີ່ນ້ອງ. ຖ້າເຮົາບໍ່ ພະທຳຂໍ້ນີ້ນະ ຜູ້ທີ່ບໍ່ເຊື່ອຮ້ອງຫາເພິ່ນ ເພິ່ນຊ່ອຍ, ແຕ່ຈິດວິນຍານເຈົ້າຖ້າບໍ່ມອບ ບໍ່ບັງເກີດໃໝ່ ເຈົ້າຈະບໍ່ລອດພົ້ນໃນຝ່າຍຈິດວິນຍານເຈົ້າ. ພີ່ນ້ອງ ໃຫ້ເຮົາເຂົ້າໃຈ, ບໍ່ແມ່ນຊິເຂົ້າໃຈໃນສະພາບດຽວ. ບາງຄົນບອກວ່າ ໂອ້ຍ ເພິ່ນເປັນພະເຈົ້າ ເຮົາທຸກແລ້ວ ເຮົາບໍ່ມາຫາເພິ່ນກໍຢ່າດອກ ແຕ່ວ່າເຮົາຮ້ອງຂໍເພິ່ນຊ່ວຍ ເພິ່ນກໍໃຫ້ເຮົາໂລດ. ເພິ່ນໃຫ້ ຈະຮ້ອງຫາເພິ່ນໃນພະນາມເພິ່ນເດ້ ໃນພະນາມຂອງເພິ່ນ ເຮົາຮ້ອງຫາເພິ່ນໃນພະນາມຂອງອົງພະເຢຊູຄຣິດ ເຮົາຮ້ອງຫາຊື່ເພິ່ນຊື່ໆ ຜີມັນກໍຍັງແຕກໜີລະ. ຊື່ເພິ່ນຊື່ໆນະ ຜີມັນແຕກໜີເອືອອາເອືອອາແລ້ວ. ຄັນແຕກໜີເອືອອາແລ້ວ ສິ່ງທີ່ເຮົາອັດຕະຂັດ ທີ່ເຮົາມີບັນຫານັ້ນ ແມ່ນຜີມານຊາຕານ ມັນວ່າບີບບີ້ສີໄຟເຮົາມາ ອັນນັ້ນເຮົາໄດ້ ເຮົາຮ້ອງຊື່ເພິ່ນປຶບນີ້ ມານມັນໜີ ເຮົາກໍໄດ້ຮັບຄວາມປອດໄພ. ແຕ່ເຈົ້າ ຖ້າເຈົ້າບໍ່ບັງເກີດໃໝ່ ເຈົ້າຈະໄດ້ແຕ່ຢູ່ໃນໂລກນີ້ ໃນໂລກໜ້າຄືຟ້າສະຫວັນນະ ເຈົ້າຊິບໍ່ໄດ້ໄປ. ຖ້າເຈົ້າມາບັງເກີດໃໝ່ກັບພະເຈົ້າ ເຈົ້າຊິໄດ້ໄປ ເຖິງປອດໄພໃນໂລກນີ້ ແລ້ວກໍໂລກໜ້າອີກຄືຟ້າສະຫວັນ ໂລກທີ່ນິລັນດອນ. ໂລກນັ້ນມັນແຜ່ນດິນທອງຄຳເດີ້ພີ່ນ້ອງ. ບໍ່ໄດ້ແມ່ນດິນດອນຕອນຫຍ້າຄືເຮົາຢູ່ຄູ່ມື້ນີ້ເດ້. ເຮົາຈະບໍ່ຢາກໄປບໍ່ພີ່ນ້ອງ? ຢາກໄປເດ້ເນາະ. ສະນັ້ນເຫັນບໍ່? ຖ້າຍັງເຮົາເຂົ້າໃຈ ຖ້າເຮົາບໍ່ເຂົ້າໃຈ ການທີ່ວ່າພະເພິ່ນມານີ້ເພື່ອອັນໃດ? ເພື່ອຄວາມຮັກ. ຮັກຂອງເພິ່ນນີ້ ຮັກເຈົ້ານີ້ໂດຍທີ່ເຈົ້າຍັງມີບາບຢູ່. ບໍ່ແມ່ນວ່າເພິ່ນມາຮັກແຕ່ຜູ້ມີບຸນເດ້ ບໍ່. ພວກເຮົາເປັນຄົນບາບເບິດທຸກຄົນ ຊ່ວຍຕົນເອງບໍ່ໄດ້. ແລ້ວເພິ່ນຈັ່ງລົງມາຊ່ອຍ. ເພິ່ນເບິ່ງແລ້ວ ຖ້າເຮົາບໍ່ມາຊ່ອຍເຂົານີ້ນະ ເຂົາຈະຊ່ອຍຕົນເອງບໍ່ໄດ້ ເພາະວ່າເຂົາຢູ່ໃນຄວາມຄວບຄຸມ ເພາະວ່າເຂົາຢູ່ໃນຄຸກ ເພາະວ່າເຂົາຢູ່ໃນທາດຂອງມານຊາຕານ. ຖ້າຄົນໃດທີ່ຢູ່ໃນທາດຂອງມານຊາຕານນີ້ ເຮົາບໍ່ມີຫຍັງວ່າ ລິດເດດເຮົາບໍ່ມີ ອຳນາດເຮົາບໍ່ມີ. ຄຳວ່າທາດນີ້ ເປັນໃນສິ່ງທີ່ມັນບັງຄັບເດ້. ທາດນີ້ບໍ່ມີອິດສະຫຼະ ບໍ່ມີອອກປາກອອກສຽງ. ຂ້ອຍເວົ້າຜູ້ດຽວພໍ ຂ້ອຍສັ່ງເຈົ້າຕ້ອງເຮັດ ເຈົ້າບໍ່ເຮັດບໍ່ໄດ້ ຂ້ອຍບີບເຈົ້າ ຜູກເຈົ້າ ຕີເຈົ້າ. ເຈົ້າເຫັນບໍ່ທາດ? ບໍ່ວ່າທາດແຕ່ສະໄໝຢູ່ປະເທດໄທເຂົາມີທາດເນາະ. ໂອ້ຍ ເຮັດວຽກນີ້ບໍ່ໄດ້ເຊົາເມື່ອຍ. ຄັນວ່າທາດຂອງປະເທດອາເມລິກາບໍ ກໍເຂົາເອົາສະໄໝຄົນໄປຈັບເອົາຄົນດຳເຂົ້າມາເປັນທາດ ກໍຕີ ເຮັດຢູ່ກະຕີ ຂາຍ ໂອ້ຍ ທໍລະມານ. ເຊັ່ນດຽວກັນພີ່ນ້ອງ ພີ່ນ້ອງເບິ່ງທາດແບບໃດ ເຮົາກໍເປັນທາດຂອງມານແບບນັ້ນ. ເຮົາຊ່ອຍຕົວເອງບໍ່ໄດ້. ສະນັ້ນລະ ຜູ້ທີ່ຍິ່ງໃຫຍ່ທີ່ສຸດ ຜູ້ທີ່ສ້າງເຮົາ ຜູ້ທີ່ເພິ່ນຮັກເຮົາ ຜູ້ທີ່ເພິ່ນທີ່ຊ່ອຍເຮົາໄດ້ ລະເພິ່ນຈົ່ງເສຍສະຫຼະບັນລັງທອງບັນໂລມາ. ເຫັນບໍ່ ເພງທີ່ເພິ່ນແຕ່ງວ່າ ເຮົາເສຍບັນລັງທອງ ເສຍຍົດສາບັນດາສັກ ເສຍທຸກສິ່ງທຸກຢ່າງ ເຮົາລົງມາເພື່ອທ່ານ. ທ່ານເສຍອັນໃດໃຫ້ເຮົາແດ່ ເພິ່ນວ່າ. ການຕອບແທນເຮົາມີຫຍັງບໍ່? ບໍ່. ມາແລ້ວ ຜູ້ລາງຄົນກໍແຮ່ງຖົ່ມນ້ຳລາຍຄາຍຂີ້ມູກໃສ່ ລັງກຽດເພິ່ນ ວ່າໃສ່ຮ້າຍປ້າຍສີເພິ່ນທຸກຢ່າງ ອັນນັ້ນແຫຼະ. ສະນັ້ນລະ ພະເຈົ້າເພິ່ນຈຶ່ງບອກວ່າ ການເພິ່ນຖ່ອມລົງມາສຸດ ຖ່ອມລົງມາສຸດເລີຍ ລະມາເກີດຢູ່ໃສພີ່ນ້ອງ? ເກີດບ່ອນຕ່ຳຕ້ອຍທີ່ສຸດ ເພິ່ນຖ່ອມຫັ້ນນະ ໄປເກີດຢູ່ຮາງຫຍ້າຄອກສັດ. ແກເບິ່ງແມ ຄວາມຖ່ອມຂອງເພິ່ນຫັ້ນນະ ໄປຮາງຫຍ້າຄອກສັດຫັ້ນນະ ມີຄວາມໝາຍສຳລັບພວກເຮົາໝົດທຸກຄົນເດ້. ຜູ້ລາງຄົນບອກວ່າ ໂອ້ຍ ພະເຈົ້າອີ່ສັງເນາະ ໄປເກີດຢູ່ຄອກສັດ ນອນຢູ່ຮາງຫຍ້າ ບ່ອນອັນເປັນຮາງ ເປັນຮາງທີ່ເຂົາເອົາອັນຫຍ້າໃສ່ໃຫ້ສັດກິນ. ອັນສັດນະ ມັນກິນຮາງຫຍ້າທີ່ເຂົາເອົາໃສ່ຫັ້ນ ຈັກນ້ຳລາຍເຫືອຍ ນ້ຳລາຍຍ້ອຍລົງ ຄວາມສົກກະປົກຂອງສັດນັ້ນນະ ເຕັມຢູ່ ເພິ່ນນອນ. ໝາຍຄວາມວ່າແນວໃດ? ເພິ່ນມາຊ່ອຍເຈົ້າດ້ວຍຄວາມຖ່ອມທີ່ສຸດ, ຍອມໃຫ້ເຈົ້າດູຖູກ, ຍອມໃຫ້ເຈົ້າຄາຍຂີ້ມູກ, ຍອມໃຫ້ເຈົ້າເຮັດທຸກສິ່ງຢ່າງໃຫ້ ເພື່ອເພິ່ນຈະໄດ້ໄຖ່ເຈົ້າໃຫ້ເປັນຜູ້ບໍລິສຸດ. ຫຍ້າທີ່ເຂົາເຈົ້າອັນວາງຢູ່ຫັ້ນນະ ໝາຍເຖິງຊີວິດຂອງຄົນເຮົານີ້ ມັນຢູ່ໃນໂລກນີ້ນີ້ນະ ມັນສັບສົນວຸ່ນວາຍກັນ ໂອ້ຍ ອຸດຕະລຸນບໍ່ເປັນຫຍັງເລີຍ ເປັນສິ່ງທີ່ວ່າບໍ່ມີຄ່າ ມັນເປັນຫຍ້າແຫ້ງ ເຮັດຫຍັງກໍບໍ່ໄດ້ ມີແຕ່ໃຫ້ສັດກິນ. ສັດໝາຍເຖິງຫຍັງ? ໝາຍເຖິງຊາຕານ ພີ່ນ້ອງ. ແລ້ວເພິ່ນມານອນນັ້ນເພື່ອຫຍັງ? ເພື່ອກູ້ຊີວິດຂອງເຮົາ ທີ່ຕົກຢູ່ໃນຄວາມຕ່ຳຕ້ອຍ, ຕົກຢູ່ໃນຄວາມຂີ້ດຽດ, ຕົກທີ່ນຳຊີວິດທີ່ພວກໃດສັບສົນ, ພວກໃດທີ່ປົດປ່ອຍບໍ່ໄດ້ບໍ? ຜູ້ລາງຄົນທຸກໃຈຫຼາຍໄປຂ້າຕົວເອງຕາຍບໍ? ອັນນັ້ນແຫຼະ ຊີວິດຂອງຄົນມັນຫຍຸ້ມມະຍາງຢູ່ໃນຮາງຫຍ້າຫັ້ນແຫຼະ. ເພິ່ນມາຊ່ອຍຜູ້ນັ້ນ. ເຈົ້າຊິມີເງິນລ້ານ ເຈົ້າກໍສັບສົນໃນຫົວໃຈຂອງເຈົ້າ ໃນມານມັນທຸບຕີເຈົ້າ ຕຸບຕັບ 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 ຕຸບຕັບ. ຜູ້ໃດມີເງິນລ້ານວ່າຊິສະໜຸກສະບາຍ ໂອ້ຍ ເຈົ້າບໍ່ຮູ້ຈັກເຂົາ. ມີຫຼາຍລ້ານໄປຂ້າຕົວເອງຕາຍ ມານມັນຫຼອກ. ບໍ່ຢາກ ຢ່າສູ່ວ່າເຈົ້າມີເງິນແລ້ວເຈົ້າຊິວ່າເຈົ້າຊິສະບາຍໃຈເດ້ ມີຄວາມສຸກເດ້. ໂອ້ຍ ຂອບຄຸນພະເຈົ້າ ສຸກໄດ້ຊົ່ວຄາວ. ຫາຂອງມາບຳເລີ ມາບຳເລີໄດ້ຊົ່ວຄາວ ແລ້ວກໍທຸກຢູ່ຄືເກົ່າ ທຸກໃຈ. ມີເງິນຖ້ວມຫົວ ເອົາຕົວບໍ່ລອດ ອັນນີ້ແຫຼະ. ເອົາຕົວບໍ່ລອດແລ້ວຍັງໄປຂ້າຕົວເອງຕາຍ ແທນທີ່ຕົວຊິມາຫາພະເຢຊູ ບໍ່ ຜູ້ທີ່ຊ່ອຍເຈົ້າເພິ່ນລົງມາ ຈິດໃຈເຈົ້າສັບສົນວຸ່ນວາຍເດ້. ຈິດໃຈຂອງເຈົ້ານີ້ມັນບໍ່ມີຊີວິດຊີວາແລ້ວ ມັນຄືກັນກັບຫຍ້າແຫ້ງຫັ້ນແຫຼະ ຫຍ້າແຫ້ງແລ້ວລະ ຄວາມເປິເປື້ອນ ນ້ຳລາຍສັດມັນງວດໃສ່ ມັນກິນນະ ກິນເຈົ້ານະ ແມ່ນຈັ່ງຊັ້ນນະ ພີ່ນ້ອງ. ເຮົາຕ້ອງວາດພາບໃນການມາເກີດຂອງເພິ່ນ ການລົງມາຊ່ວຍເພິ່ນ. ເຮົາເດ້ ເຮົາໄປນອນຢູ່ຮາງຫຍ້າຄອກສັດ ເຮົາກໍນອນບໍ່ໄດ້ລະ ເໝັນຂີ້ສັດ ແມ່ນຕົວະ. ແຕ່ເພິ່ນຫັ້ນຍອມຖ່ອມ ຍອມເໝັນ. ເພື່ອຫຍັງ? ເພື່ອຊ່ວຍເຮົາ. ຖ່ອມບໍ່? ເພິ່ນນັ່ງຢູ່ເທິງບັນລັງທອງ ລົງມາແລ້ວມານອນຢູ່ຮາງຫຍ້າ. ເພິ່ນຖ່ອມສ່ຳໃດ? ເຮົາຍັງບໍ່ໄດ້ຖ່ອມສ່ຳເພິ່ນເດ້. ບໍ່ຖ່ອມແລ້ວ ຄົນຜູ້ໃດເວົ້າມານີ້ ເຮົາຍັງແຟກໃສ່ແຫຼະ. ເພິ່ນນັ້ນຍອມດີຫັ້ນນະ ເຈົ້າກໍໄປເບິ່ງຕິ. ເບິ່ງທະຫານໂຣມັນຈັບລາກຈັບແກ່ເພິ່ນ ແກ່ໃສ່ແກ່ເໜືອ ຕີເພິ່ນ. ເພິ່ນບໍ່ໄດ້ເຫັນວ່າອີ່ຫຍັງ. ໂອ້ຍ ເຂົາຕີເພິ່ນ ເລືອດຍ້ອຍເລືອດຢັ່ງຕາມເນື້ອຕາມໂຕ ບາດແຜເຕັມເພື່ອເຮົາ. ການທີ່ບາດແຜເຕັມໂຕນັ້ນ ຄວາມປຽບທຽບ ຄວາມໝາຍຫັ້ນນະ ພວກເຮົາເຮັດຊົ່ວເດ້. ເພິ່ນໄດ້ຮັບເອົາມາໃສ່ເພິ່ນເບິດບາດແຜນີ້ ອັນໃຈບໍ່ຈົບບໍ່ດີຫັ້ນນະ ມາຢູ່ນຳເພິ່ນຊະ ເຮົາມາຊ່ອຍເຈົ້າ. ປານນັ້ນພຸ້ນນະ ເຮົາບໍ່ເຂົ້າໃຈເພິ່ນຊື່ໆ ການມາຂອງເພິ່ນ ຍັງບໍ່ເຂົ້າໃຈວ່າພະເຢຊູນັ້ນແມ່ນຜູ້ໃດອີກ ຍັງບໍ່ເຂົ້າໃຈວ່າແມ່ນພວກເຮົາໄດ້ລະລໍຄອຍ ມາປົດເຮົາອອກ ໂສ້ຕວນທີ່ມານຊາຕານມັນຜູກເຮົາໄດ້ເປັນທາດຂອງມັນຫັ້ນນະ. ສະນັ້ນລະເຮົາຕ້ອງມາຫາເພິ່ນເດ້. ມາເພິ່ງເພິ່ນ ເຮົາບໍ່ເພິ່ງເພິ່ນບໍ່ໄດ້. ພວກເຮົານີ້ຕ້ອງໄດ້ຖືກຫຼອກ. ໃນປະການທີສາມ ພີ່ນ້ອງ ພະເຈົ້າຜູ້ທີ່ສະເດັດມານັ້ນ ພະເຈົ້າຜູ້ທີ່ສະເດັດມານັ້ນແມ່ນພະເຢຊູ ພີ່ນ້ອງ. ເປີດພະທຳນຳກັນ ມັດທາຍບົດ 3 ຂໍ້ 3 ພີ່ນ້ອງ. ເພິ່ນໄດ້ກ່າວວ່າ ເພິ່ນບອກວ່າ ແມ່ນໂຢຮັນຄົນນີ້ແຫຼະ ທີ່ຜູ້ທຳນວາຍເອຊາຍາໄດ້ກ່າວເຖິງວ່າ ແມ່ນສຽງຂອງຄົນໜຶ່ງທີ່ຮ້ອງໃນຖິ່ນແຫ້ງແລ້ງກັນດານວ່າ ຈົ່ງຈັດຕຽມຫົນທາງສຳລັບອົງພະຜູ້ເປັນເຈົ້າ, ຈົ່ງເຮັດຫົນທາງຂອງພະອົງໃຫ້ຊື່. ເຫັນບໍ່? ຄຳວ່າ ກ່ອນພະເຢຊູຈະສະເດັດມານັ້ນນະ ຢູ່ໃນມັດທາຍບົດ 3 ຂໍ້ 3 ໄດ້ກ່າວເຖິງ ເພິ່ນຕ້ອງສົ່ງຜູ້ມາປະກາດກ່ອນ. ຫຼັງຈາກເພິ່ນຊິມາ 6 ເດືອນ ໂຢຮັນບັບຕິສໂຕນັ້ນ ເພິ່ນມາເບີກທາງ ເຫັນບໍ່? ມາປະກາດໃຫ້ພວກເຮົາໃຫ້ຕຽມຈິດຕຽມໃຈໃນການເດີນຂອງພະເຈົ້າ. ເຫັນບໍ່? ການພວກເຮົານີ້ແບັບທາຍນະ ແບັບທາຍຄັ້ງທີໜຶ່ງນີ້ນະ ແມ່ນເຮົາໃຫ້ແບັບທາຍປະກາດໂຕຂອງເຮົາວ່າ ເຮົາຈະຖິ້ມຊີວິດເກົ່າ ທາງເກົ່າ ທາງທີ່ມັນຄົດໆລ້ຽວໆຫັ້ນ ມັນບໍ່ຊື່ຫັ້ນ ເຮົາຖິ້ມໃຫ້ມັນຈົມລົງນ້ຳນີ້. ເມື່ອເຮົາປະໂລຂຶ້ນມາແລ້ວ ເຮົາມາປະກາດວ່າເຮົາເປັນລູກຂອງພະເຈົ້າ, ເຮົາຊິເດີນຕາມເສັ້ນທາງຂອງພະເຈົ້າ. ທາງຂອງພະເຈົ້ານີ້ ເຮົາຕ້ອງເຮັດໃຫ້ມັນຊື່, ຊື່ແລ້ວເຮົາຈະບໍ່ສໍ້ບໍ່ໂກງ, ເຮົາບໍ່ຫຼອກບໍ່ລວງ, ເຮົາບໍ່ຂີ້ຕົວະຍົວະຍົງ. ເສັ້ນຂອງພະເຈົ້ານີ້ ໃຫ້ເຮົາເຮັດໃຫ້ມັນຊື່. ເພິ່ນບອກ ທາງທີ່ເກົ່າຫັ້ນ ໃຫ້ມັນຕາຍໄປ ຈົມໄປໃນນ້ຳ. ໂຢຮັນເພິ່ນແບັບທາຍ ໝາຍເຖິງການຖິ້ມໃຈເກົ່າ ເອົາໃຈໃໝ່ຊື່ໆ ການແບັບທາຍນະ ແລ້ວກໍໝາຍເຖິງການປະກາດເປັນສັດຕູກັບມານ. ອັນນັ້ນເດ້. ຖ້າເຮົາຖິ້ມທາງເກົ່າແລ້ວ ແປວ່າເຮົາມາທາງຊື່ ແລ້ວເຮົາຈະເຖິງພະເຈົ້າ. ເຮົາຈະເຖິງພະເຈົ້າ ແລ້ວເພິ່ນຊິມາໃຫ້ແບັບທາຍເຮົາ ໃນການຫຍັງ? ໃນການທີ່ເພິ່ນໄປຕຶງຕອກທີ່ໄມ້ກາງແຂນ ພະໂລຫິດຂອງເພິ່ນນັ້ນລະ ຈະຫຼັ່ງໄຫຼລ້າງຄວາມຜິດຄວາມບາບຂອງເຮົາ. ແລ້ວບັດນີ້ ເພິ່ນຈະສົ່ງພະວິນຍານບໍລິສຸດນັ້ນລົງມາເມື່ອເພິ່ນສິ້ນພະຊົນ ລ້າງເຮົາລຽບຮ້ອຍແລ້ວ ແລ້ວເພິ່ນຈະປະທັບຕາສົ່ງພະວິນຍານບໍລິສຸດລົງມາຫາເຮົາ ເພື່ອໃຫ້ເຮົາໄດ້ຮັບຫຍັງ? ໄດ້ຮັບຜູ້ຊ່ວຍ, ບໍ່ໃຫ້ເຮົາເປັນລູກກຳພ້າ, ບໍ່ໃຫ້ເຮົາທີ່ວ້າເຫວ່ເປົ່າປ່ຽວ. ເມື່ອເພິ່ນຂຶ້ນໄປແລ້ວ ເພິ່ນກັບມາທາງພະວິນຍານບໍລິສຸດມາຢູ່ກັບເຮົາ ຜູ້ທີ່ຮັກ ແລະ ເຊື່ອ ແລະ ໄວ້ວາງໃຈເພິ່ນນະ. ພະເຈົ້າເພິ່ນບໍ່ໄດ້ປະປ່ອຍເຮົາເດ້ ຜູ້ທີ່ເຊື່ອເພິ່ນ ຜູ້ທີ່ເດີນທາງຊື່ ເຮົາມາພົບເພິ່ນ ແມ່ນບໍ່? ເຮົາມາພົບເພິ່ນແລ້ວ ພີ່ນ້ອງ. ເມື່ອເຮົາມາພົບເພິ່ນແລ້ວ ພວກເຮົາຕ້ອງເດີນໃນເສັ້ນທາງຂອງອົງພະເຢຊູຄຣິດ. ເຫັນບໍ່? ໝົດໄປ, ໂຢຮັນບັບຕິສໂຕໝົດໄປ. ເພິ່ນມາເບີກທາງ, ເພິ່ນມາຊີ້ບອກເຖິງວ່າ ຜູ້ທີ່ມາຕາມຫຼັງເຮົານັ້ນ ເພິ່ນຈະໃຫ້ພວກເຈົ້າແບັບໄທຝ່າຍພະວິນຍານແບບບໍລິສຸດຂອງເພິ່ນ ດ້ວຍໄຟອີກ. ໄຟຄືຫຍັງ? ຄືລິດເດດ. ເພິ່ນຢູ່ນຳເຮົາ, ເຮົາຈຶ່ງໄດ້ໄຊຊະນະດ້ວຍໄຟພະວິນຍານບໍລິສຸດ. ເຫັນບໍ່? ບໍ່ແມ່ນທຳມະດາເດ້. ໄຟແມ່ນຫຍັງພີ່ນ້ອງ? ຜູ້ລາງຄົນບໍ່ເຂົ້າໃຈວ່າໄຟແມ່ນຫຍັງ. ໄຟຄືລິດເດດ. ພະເຈົ້າຊິສົ່ງລິດເດດມາໃຫ້ເຮົາ ແລະ ປະທັບຢູ່ກັບເຮົາ ແມ່ນພະວິນຍານບໍລິສຸດນັ້ນແຫຼະ. ຖ້າພະອົງຢູ່ນຳເຮົາ, ເຮົາເປັນຮ່າງຂອງເພິ່ນ, ເປັນຫຸ່ນຂອງເພິ່ນ. ເພິ່ນເຮັດຈັ່ງໃດ ເຮົາກໍຕ້ອງໄດ້ເຮັດນຳເພິ່ນ. ບໍ່ແມ່ນເຮົາເຮັດເອງ. ໃຫ້ເຮົາວ່າ ໃຫ້ລະມັດລະວັງຕອນນີ້ນະພີ່ນ້ອງ. ຖ້າຜູ້ລາງຄົນບອກວ່າເຮັດກ່ອນແລ້ວພະເຈົ້າຈະຊ່ວຍເຮົານີ້, ໂອ້ ຂອບຄຸນພະເຈົ້າ. ບໍ່ເຫັນບໍ່? ກະສັດໂຊ ກໍຍ້ອນເພິ່ນລ່ວງຫັ້ນແຫຼະ, ເພິ່ນຈຶ່ງປົດ. ເຮົາຕ້ອງອ່ານພະຄຳພີນີ້, ບໍ່ແມ່ນຊິເອົາແຕ່ຕອນດຽວ, ເຮົາຕ້ອງເອົາຫຼາຍຕອນຫຼາຍແຕ່ນມາປະກອບ, ມາຄິດ, ມາພິຈາລະນາ. ຕົ້ນເດີມ ພະເຈົ້າແຕ່ງຕັ້ງກະສັດໂຊ ແມ່ນບໍ່? ເປັນກະສັດຂອງຊາດອິດສະຣາເອນ, ແຕ່ເພິ່ນລ່ວງກ່ອນ. ລ່ວງກ່ອນແມ່ນຫຍັງ? ຜູ້ອາຈານເນາະ, ຜູ້ເປັນຜູ້ນຳ ຊື່ ຜູ້ຂ້າກໍລືມຊື່. ສະນັ້ນນະ ເຮົາຈຶ່ງເຂົ້າໃຈວ່າເຈົ້າລື່ນ, ເພິ່ນຍັງໄປເຝົ້າເຂົ້າພະເຈົ້າຢູ່, ຮັບຄຳສັ່ງ. ເຈົ້າຊິຖ້າດົນປານໃດກໍຕາມ, ເຈົ້າຕ້ອງບໍ່ເຮັດກ່ອນ. ເຈົ້າຍັງໄປເຮັດກ່ອນ, ໄປບູຊາກ່ອນ, ໄປລື່ນ. ຂະໜາດລື່ນແຄ່ນັ້ນນະ, ພະເຈົ້າຍັງປົດ. ເພິ່ນສັ່ງວ່າໃຫ້ເຮັດແບບນັ້ນ, ເຈົ້າຍັງລື່ນ, ເພິ່ນກໍຍັງປົດເດ້. ເພິ່ນໄປເຈີມ, ໄປແຕ່ງຕັ້ງກະສັດເດວິດເປັນຜູ້ລ້ຽງແກະ. ເພິ່ນເບິ່ງຫົວໃຈຂອງກະສັດເດວິດ, ກະສັດເດວິດທີ່ເປັນເດັກນ້ອຍລ້ຽງແກະຢູ່. ເພິ່ນບໍ່ໄດ້ເບິ່ງຮູບຮ່າງ, ເພິ່ນບໍ່ໄດ້ເບິ່ງຄວາມຈົບ, ຄວາມງາມ, ຄວາມຫຼໍ່ຂອງເຈົ້າ. ເພິ່ນເບິ່ງຫົວໃຈ, ເພິ່ນເບິ່ງຫົວໃຈເຈົ້າ. ໄດ້ບັດນີ້ ເພິ່ນໄປຫົດສົງ ແຕ່ງຕັ້ງກະສັດເດວິດເປັນກະສັດ, ແຕ່ເພິ່ນຍັງເປັນເດັກລ້ຽງແກະຢູ່ໃນທົ່ງນາ. ສະນັ້ນເຮົາຈົ່ງເຂົ້າໃຈ, ບໍ່ແມ່ນວ່າ ໂອ້ຍ ເຮັດກ່ອນ ພະເຈົ້າຊິເຮັດນຳ. ໂອ້ ໂນ ເຈົ້າ, ພະເຈົ້າເພິ່ນບອກວ່າຈັ່ງໃດ? ໃຫ້ເຮົາອອກໜ້າ ຈັ່ງໄຊຊະນະ. ຖ້າເຮົາບໍ່ອອກ, ຖ້າພະເຈົ້າບໍ່ອອກໜ້າເຮົານະ, ເຮົາເຮັດໄປນີ້ມີແຕ່ລົ້ມເຫຼວ. ບໍ່ໄດ້ເດ້. ຢ່າຖິ້ມພະເຈົ້າ. ອີ່ຫຍັງຄືກັນ, ເຮົາຕ້ອງເອົາພະເຈົ້າເປັນໜຶ່ງ. ຖ້າເຮົາເອົາເຮົາເປັນໜຶ່ງ, ພະເຈົ້າເປັນທີສອງແຫຼະ, ເປັນຫຍັງບໍ່ໄດ້. ນະ, ເຮົາຕ້ອງເອົາເພິ່ນເດ້, ເພິ່ນເປັນພະເຈົ້າ. ເພິ່ນຮູ້ທຸກສິ່ງທຸກຢ່າງ, ເພິ່ນຮູ້ຮອດຄວາມຄິດຈິດໃຈຂອງເຮົາອີກ. ເຮັດຈັ່ງໃດເຮົາຊິເອົາເຮົານີ້ເປັນໜຶ່ງໄດ້? ເຮົາຕ້ອງມາຢູ່ທາງຫຼັງເພິ່ນ ໃຫ້ເພິ່ນເປັນໜຶ່ງ ແລ້ວເຮົາເປັນສູນ ແລ້ວເພິ່ນກໍຕື່ມເຂົ້າອີກສູນໜຶ່ງອີກ ກໍເປັນ 100 ຕື່ມເຂົ້າອີກກໍເປັນພັນ ຕື່ມເຂົ້າອີກກໍເປັນແສນ ຕື່ມເຂົ້າອີກກໍເປັນລ້ານເປັນໂກດ. ອຸ້ຍ ເພິ່ນໄດ້ຕື່ມເຂົ້າ ຕື່ມເຂົ້າ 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 ຕື່ມເຂົ້າໄດ້ບາດນີ້. ບາດນີ້ເຂົາຈະເອົາເພິ່ນເປັນສອງເດ້ບາດນີ້. ໂອ້ ເພິ່ນກໍເອົາ ເພິ່ນກໍແປວ່າເອົາເພິ່ນເປັນສອງ ບາດນີ້ເພິ່ນກໍຊິ ເພິ່ນເອົາເປັນສູນເດ້ ເພິ່ນກໍຕື່ມເຈົ້າແລ້ວ ຕື່ມທາງໜ້າເຈົ້າແລ້ວ ເຈົ້າກໍໄດ້ແຕ່ໜຶ່ງຫັ້ນຕິ. ເອີຍ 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 ແທນທີ່ເຈົ້າຊິໄດ້ຫຼາຍ ກໍເລີຍໄດ້ໜ້ອຍດຽວ ແບບນັ້ນ. ສິ່ງນີ້ລະ ເພິ່ນວ່າໃຫ້ເຮົາເພິ່ງເພິ່ນ ບໍ່ແມ່ນໃຫ້ເພິ່ນມາເພິ່ງເຮົາ. ເຫັນບໍ່? ເພິ່ນລົງມາ ເພິ່ນວ່າຈັ່ງໃດ? ເຮົາບໍ່ແມ່ນໃຫ້ເຈົ້າມາຮັບໃຊ້ເຮົາ ເຮົາຊິຮັບໃຊ້ເຈົ້າ. ພະຄຳກໍຫຼາຍຂໍ້ກ່າວໄວ້ ກໍໝາຍເຖິງວ່າໃຫ້ເຮົານີ້ນະ ໃຫ້ເພິ່ນເຮັດ ບໍ່ແມ່ນເຮົາເຮັດ. ເຮົາມາຊ່ອຍເຈົ້າ ບໍ່ແມ່ນເຈົ້າຊິມາຊ່ອຍຂ້ອຍ ເພິ່ນວ່າ. ເຈົ້າເປັນມະນຸດທີ່ຊ່ອຍຕົນເອງຍັງບໍ່ໄດ້ ແລ້ວເຈົ້າຈະມາຊ່ອຍຂ້ອຍໄດ້ແນວໃດ? ພະເຈົ້າວ່າ. ກໍຍ້ອນເຈົ້າຊ່ອຍເຈົ້າບໍ່ໄດ້ແລ້ວ ຂ້ອຍຈະມາຊ່ອຍເຈົ້າ ເພິ່ນວ່າ. ໃຫ້ເຮົາເຂົ້າໃຈຈຸດນີ້ເດ້ພີ່ນ້ອງ. ຖ້າເຮົາບໍ່ເຂົ້າໃຈຈຸດນີ້ ແລ້ວຊິຄິດວ່າ ໂອ້ຍ ອ່ານພະຄຳພີຫັ້ນ ອ່ານຕົວໃດບໍ່ເຂົ້າໃຈຫັ້ນ ອະທິຖານ ພະວິນຍານບໍລິສຸດຊິສອນເຮົາ ຊິບອກເຮົາໃນທາງຖືກ. ຜູ້ຂ້ານີ້ບໍ່ແມ່ນວ່າຜູ້ຂ້າບໍ່ຟັງຄວາມຄົນອື່ນເດ້ ຜູ້ຂ້າຟັງ. ເປັນຫຍັງຊິບໍ່ຟັງ? ອາຈານໃດເທດມາຟັງໝົດ. ແຕ່ວ່າຟັງ ຜູ້ຂ້າຟັງແລ້ວເອົາມາ ເພິ່ນເວົ້າແນວນີ້ ມັນມີບໍ່ຢູ່ໃນພະຄຳພີ? ຜູ້ໃດອ່ານຈົບພະຄຳພີນີ້ ຕັ້ງເທົ່າໃດລອບນີ້ ຈະຮູ້ເບິດວ່າມັນຖືກຫຼືບໍ່ຖືກ. ເວັ້ນເສຍແຕ່ຜູ້ອ່ານນັ້ນບໍ່ໄດ້ອ່ານຈົບ ຈະໄປເຊື່ອຄວາມປາກຄົນເວົ້າ. ຊິເປັນອາຈານກໍຢ່າເດ້ ຄັນບໍ່ຖືກໃນພະຄຳພີ ຜູ້ຂ້າບໍ່ເອົາເດ້. ແລ້ວກໍບໍ່ເຊື່ອອີກ ຜູ້ຂ້າເຊື່ອພະເຢຊູ ເຊື່ອພະວິນຍານບໍລິສຸດ ຜູ້ຊົງນຳພາ ອົງດຽວເທົ່ານັ້ນ. ຄັນເຮົາເຊື່ອ ຖ້າເປັນພະວິນຍານບໍລິສຸດເວົ້າ ມັນຕ້ອງຕົງໃນພະຄຳພີທຸກຂໍ້ທຸກຕອນທີ່ເພິ່ນເວົ້າ. ຖ້າເວົ້າອອກນອກພະຄຳພີແລ້ວ ເອົາແຕ່ຫົວຈິດ ຈິດໃຈ ຄວາມເຊື່ອຂອງຕົວເອງແລ້ວ ໂນ ຜູ້ຂ້າບໍ່ເອົາເດັດຂາດ. ຜູ້ຂ້າເອົາພະຄຳພີເປັນຫຼັກ ເພາະວ່າພະຄຳພີເປັນຄຳເວົ້າຂອງພະເຈົ້າ. ຜູ້ຂ້າບໍ່ໄດ້ໄປເອົາຄຳເວົ້າຂອງມະນຸດ. ຜູ້ຂ້າບໍ່ຖຽງ ແຕ່ຟັງ ຟັງກໍມາປະອາອາ ຊື່ໆ. ມັນຈະໄປຕໍ່ຕ້ານໄປຖຽງກັນບໍ່ໄດ້ເລື່ອງນີ້ ມັນເລື່ອງເພິ່ນກັບພະເຈົ້າ. ຖ້າວ່າເພິ່ນເວົ້າຜິດ ພະເຈົ້າເປັນຜູ້ຕັດສິນເພິ່ນ ບໍ່ແມ່ນເຮົາຊິໄປຕັດສິນເພິ່ນວ່າ ໂອ້ຍ ເຈົ້າເວົ້າບໍ່ຖືກເດ້ ໂອ້ ຂ້ອຍຖືກເດ້. ໂນ ບໍ່ມີໃຜຖືກ. ພະຄຳຂອງພະເຈົ້າຖືກ. ພະຄຳຂອງພະເຈົ້າຖືກໝົດ. ສະນັ້ນເຮົາຕ້ອງເອົາພະຄຳ ເຊື່ອໃນພະເຈົ້າ ເຊື່ອໃນອົງພະວິນຍານບໍລິສຸດ ເຊື່ອໃນພະຄຳຂອງເພິ່ນ ເຊື່ອໃນຄຳເວົ້າຂອງເພິ່ນ ບໍ່ເຊື່ອໃນຄຳເວົ້າຂອງມະນຸດ. ສະນັ້ນເຮົາຕ້ອງເອົາມາອ່ານ. ພະເຈົ້າເພິ່ນຢາກໃຫ້ເຮົາອ່ານພະຄຳ. ອ່ານຈົບແລ້ວກໍລົບໃໝ່ອ່ານອີກ. ຈົບແລ້ວລົບໃໝ່ອ່ານອີກ ຢູ່ຈັ່ງຊັ້ນ. ມັນບໍ່ສິດບໍ່ສຸນເດ້ ອ່ານພະຄຳ. ສະນັ້ນເຮົາຕ້ອງເຮັດ ຢ່າສູ່ໃຫ້ຖືກຫຼອກ. ຄັນເຮົາບໍ່ອ່ານພະຄຳພີລະ ຜູ້ເວົ້າແນວໃດລະກໍຄືເຊື່ອໆ ລະເຊື່ອເຂົາໄປ. ໂນ ພະເຈົ້າກຽດຊັງຄົນທີ່ໄປກ່ອນເພິ່ນ. ແຕ່ສາວົກເພິ່ນຍັງຂຶ້ນໄປຖ້າໃນຊັ້ນເທິງ ລໍຖ້າເພິ່ນລົງມາຊ່ວຍເຈົ້າ. ບໍ່ແມ່ນ ໂອ້ຍ ຂ້ອຍນີ້ໄດ້ເຫັນພະເຢຊູເຮັດແລ້ວ ໂອ້ຍ ທຸກຢ່າງ ເພິ່ນໄປແລ້ວກໍຕ້ອງໄປກ່ອນລະ. ພະເຢຊູເພິ່ນວ່າແນວໃດ? ຢ່າຟ້າວໄປ ຈົນພວກເຈົ້າໄດ້ຮັບລິດອຳນາດ ຈົນພວກເຈົ້າໄດ້ຮັບໄຟພະວິນຍານບໍລິສຸດ. ເພິ່ນບອກເດ້ 50 ວັນ ເພິ່ນຂຶ້ນໄປ 10 ວັນ ເພິ່ນຢູ່ນຳເຮົາ 40 ວັນ ແລ້ວເພິ່ນສັ່ງລະສະເດັດຂຶ້ນໄປ 10 ວັນ ເພິ່ນສົ່ງພະວິນຍານໄຟຂອງເພິ່ນມາເປັນລີ້ນ ລັກສະນະເປັນລີ້ນ ມາຢູ່ນຳເຈົ້າ. ບາດນີ້ເຈົ້າບໍ່ອອກໄປແມ້ ບາດນີ້ເຈົ້າໄດ້ແລ້ວ ເຈົ້າອອກໄປປະກາດ ຄົນຮັບເຊື່ອເປັນ 5000 ຄົນ ເປໂຕ. ສະນັ້ນລະເຮົາຈຶ່ງເຂົ້າໃຈ ເຮົາບໍ່ເຂົ້າໃຈຈະເຮັດຫຍັງຄືກັນ ຢ່າເຮັດກ່ອນພະເຈົ້າ. ເຫັນບໍ່? ຖ້າເຮັດກ່ອນພະເຈົ້າບໍ່ໄດ້ເລື່ອງເນາະ. ສະນັ້ນເຮົາຈຶ່ງເຂົ້າໃຈວ່າເຮົາຈະດຳເນີນຊີວິດ ເຮົາຕ້ອງເພິ່ງພະເຈົ້າ ເອົາພະເຈົ້າອອກໜ້າ ແລ້ວເຮົາຈະໂຈະກັນພະຄຳຂອງພະເຈົ້າໃນມື້ນີ້ເນາະ ແລະ ມື້ວັນພຸດເຮົາຈະຕໍ່ພະຄຳຂອງພະເຈົ້າອີກ ໃນພະເຈົ້າອົງນີ້ແມ່ນຜູ້ໃດອີກ ແມ່ນໃຜອີກເນາະ. ຍັງບໍ່ຈົບບົດພີ່ນ້ອງ. ຂໍພະເຈົ້າອວຍພະພອນ. ວັນພຸດເຮົາຈະຮຽນເພີ່ມຕໍ່ໄປອີກ ຊິເຈາະເລິກເຂົ້າໄປອີກ ຊິເວົ້າເລື່ອງຕຣີເອການຸພາບ ພະເຈົ້າສາມປະພາກ ຫຼື ພະເຈົ້າສາມປະການ ໃຫ້ພີ່ນ້ອງເຂົ້າໃຈ. ສະນັ້ນພີ່ນ້ອງຈະບໍ່ເຂົ້າໃຈວ່າພະເຢຊູບໍ່ແມ່ນພະເຈົ້າ. ພະເຢຊູເປັນພະເຈົ້າເນາະ. ໃຜສ້າງໂລກກໍພະເຢຊູເປັນຜູ້ສ້າງ. ໃຜສ້າງມະນຸດກໍພະເຢຊູເປັນຜູ້ສ້າງ. ໃຜສ້າງສັດສາວາສິ່ງກໍພະເຢຊູຫັ້ນລະເປັນຜູ້ສ້າງເນາະ. ສະນັ້ນລະເຮົາຈຶ່ງເຂົ້າໃຈ. ຖ້າເຮົາບໍ່ເຂົ້າໃຈລະເຮົາຈະຖິ້ມພະເຢຊູ. ຖ້າເຮົາຖິ້ມເພິ່ນແລ້ວກໍໝົດວ່າເຮົາ nothing ບໍ່ມີຫຍັງໝົດເນາະ ບໍ່ມີຫຍັງໝົດ. ຂໍພະເຈົ້າອວຍພະພອນພີ່ນ້ອງ. ອະທິຖານຮ່ວມກັນ. ຂ້າແດ່ພະລາຊະບິດາເຈົ້າ ອົງພະເຈົ້າຂອງພວກໝູ່ຂ້ານ້ອຍທັງຫຼາຍ, ຂອບພະເດດພະຄຸນພະອົງທີ່ພະອົງໄດ້ຊົງໂຜດນຳພາພວກໝູ່ຂ້ານ້ອຍໄດ້ເຂົ້າມາສຶກສາພະວັດຈະນະຂອງພະອົງ ໃນເລື່ອງຂອງພະອົງ ຄືພະເຢຊູຄຣິດເຈົ້າແມ່ນຜູ້ໃດ. ໂອ້ ພະບິດາເຈົ້າ, ມື້ນີ້ພະອົງໄດ້ຊີ້ໃຫ້ພວກໝູ່ຂ້ານ້ອຍຮູ້, ໄດ້ບອກໃຫ້ພວກໝູ່ຂ້ານ້ອຍຮູ້, ໄດ້ກ່າວກັບພວກໝູ່ຂ້ານ້ອຍຮູ້ແລ້ວວ່າ ພະອົງຊົງເປັນພະເຈົ້າອົງຍິ່ງໃຫຍ່ ແລະ ສູງສຸດ, ແລະ ພະອົງຊົງເປັນພະເຈົ້າຕຣີເອການຸພາບ, ແລະ ພະອົງຊົງເປັນພະເຈົ້າອົງທ່ຽງແທ້. ໂອ້ ຂອບຄຸນພະເຈົ້າ. ຮາເລລູຢາ. ຂໍພະອົງຊົງໂຜດອວຍພະພອນພີ່ນ້ອງພວກໝູ່ຂ້ານ້ອຍທຸກຜູ້ທຸກຄົນ ທີ່ໄດ້ຍິນໄດ້ຟັງພະຄຳຂອງພະເຈົ້າໃນມື້ນີ້, ທີ່ແມ່ນພະອົງເທົ່ານັ້ນເປັນຜູ້ກ່າວ ຜູ້ເວົ້າກັບພີ່ນ້ອງພວກໝູ່ຂ້ານ້ອຍ. ຂໍໃຫ້ພະຄຳທຸກຂໍ້ທຸກຕອນນັ້ນ ເຂົ້າລົງໃນຫູສູ່ໃນໃຈພີ່ນ້ອງໝູ່ຂ້ານ້ອຍ ໃຫ້ຈະເລີນເຕີບໃຫຍ່ຂຶ້ນໃນພະອົງ. ຂໍໃຫ້ເພິ່ນຈົ່ງໄດ້ຄົບບໍລິບູນທຸກສິ່ງທຸກຢ່າງ ໃນພະນາມຂອງອົງພະເຢຊູຄຣິດເຈົ້າ ອົງດຽວເທົ່ານັ້ນ. ຂໍພະອົງຊົງນຳພາຊີວິດ ແລະ ການດຳລົງຂອງພີ່ນ້ອງພວກໝູ່ຂ້ານ້ອຍທຸກຄົນ ໃຫ້ຢູ່ໃນເສັ້ນຂອງພະອົງ, ໃຫ້ຢູ່ໃນທາງຂອງພະອົງຢ່າງຄົບບໍລິບູນ. ລູກຂໍມາໃນພະລາຊະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ ເອເມນ. ຂໍໃຫ້ພະເຈົ້າອວຍພະພອນພີ່ນ້ອງທຸກຜູ້ທຸກຄົນ. ວັນພຸດພົບກັນອີກ. ຂໍຂອບໃຈ. ສະບາຍດີ.